ມື້ນີ້ຂ້າພະເຈົ້າຢາກຈະແບ່ງປັນພະຄຸນຂອງພະເຈົ້າດ້ວຍຄຳເທດສະໜາທີ່ມີຊື່ວ່າ 24 ກອງພົນ. ພະຄຳແຫ່ງຊີວິດສຳລັບມື້ນີ້ມາຈາກພະທຳໜຶ່ງຂ່າວຄາວ ບົດທີ 23 ຂໍ້ 1 ຫາຂໍ້ 5. ຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງເນາະ. ເມື່ອດາວິດເຖົ້າແກ່ແລ້ວ, ລາວໄດ້ແຕ່ງຕັ້ງໂຊໂລໂມນ ລູກຊາຍຂອງລາວໃຫ້ເປັນກະສັດເໜືອອິດສະຣາເອນ ແລະ ລາວໄດ້ລວບລວມຜູ້ນຳທັງໝົດຂອງອິດສະຣາເອນ ພ້ອມກັບປະໂລຫິດ ແລະ ຊາວເລວີ ໄດ້ຖືກນັບຕັ້ງແຕ່ອາຍຸ 30 ປີຂຶ້ນໄປ ແລະ ຈຳນວນຂອງພວກເຂົາຕາມການສຳຫຼວດປະຊາກອນແມ່ນ 38,000 ຄົນ. ໃນນີ້ 24,000 ຄົນແມ່ນເບິ່ງແຍງວຽກງານຂອງພະວິຫານຂອງພະຜູ້ເປັນເຈົ້າ ແລະ 6,000 ຄົນເປັນເຈົ້າໜ້າທີ່ ແລະ ຜູ້ພິພາກສາ ແລະ 4,000 ຄົນເປັນຜູ້ເຝົ້າປະຕູ ແລະ ອີກ 4,000 ຄົນເປັນຜູ້ສັນລະເສີນພະຜູ້ເປັນເຈົ້າດ້ວຍເຄື່ອງດົນຕີ ພ້ອມກັບດາວິດໄດ້ສັນລະເສີນຢ່າງເຕັມທີ່. ນີ້ແມ່ນພະຄຳຂອງພະເຈົ້າ. ອາແມນ. ແມ່ນແລ້ວພີ່ນ້ອງ, ສະນັ້ນເຮົາມີ 24 ກອງພົນ. ພວກເຮົາຈະຮຽນຮູ້ໃນວັນນີ້ກ່ຽວກັບ 24 ກອງພົນນີ້. ແນ່ນອນວ່າພວກເຮົາຈະບໍ່ຮຽນຮູ້ກ່ຽວກັບເຊື້ອສາຍທັງໝົດຂອງທັງ 24 ກອງພົນນີ້. ຄອບຄົວທັງໝົດເຫຼົ່ານີ້ທີ່ມາລວມຕົວກັນເປັນກອງພົນເນາະ, ເຮົາຈະບໍ່ສາມາດສຶກສາລົງເລິກລົງໄດ້. ຂໍ້ມູນນັ້ນພີ່ນ້ອງຕ້ອງໄດ້ໄປຊອກຢູ່ໃນປະຫວັດສາດແຫ່ງການໄຖ່ບາບ ແລະ ຈາກພະຄຳພີຂອງອົງພະຜູ້ເປັນເຈົ້າ. ສະນັ້ນພວກເຮົາຈະມາຮຽນຮູ້ກ່ຽວກັບສິ່ງທີ່ມັນໄດ້ສອນພວກເຮົາ. ຢູ່ໃນປະຫວັດສາດແຫ່ງການໄຖ່ບາບ ເປັນຕົວແທນຂອງ 24 ກອງພົນ, ເປັນລະບົບທີ່ສົມບູນແບບ ແລະ ຄົບຖ້ວນສຳລັບການຮັບໃຊ້ໃນພະວິຫານ. ລະບົບທີ່ສົມບູນແບບ ແລະ ຄົບຖ້ວນ. ຂ້າພະເຈົ້າຄິດວ່າໃນສະບັບພາສາອັງກິດຂອງຊຸດປະຫວັດສາດແຫ່ງການໄຖ່ບາບນັ້ນ ມັນແປຄົບຖ້ວນ ເມື່ອທຽບໃສ່ກັບສະບັບຂອງພາສາເກົາຫຼີ. ເພື່ອໃຫ້ຄົບຖ້ວນ ແລ້ວກະເພື່ອຮັບເອົາຄວາມໝາຍທັງໝົດທີ່ຄຳສັບພາສາເກົາຫຼີມີນັ້ນ, ຂ້າພະເຈົ້າໄດ້ແບ່ງອອກເປັນສອງຢ່າງເນາະ, ຊຶ່ງແມ່ນລະບົບທີ່ສົມບູນແບບ ແລະ ຄົບຖ້ວນ, ແມ່ນບໍ່ພີ່ນ້ອງ? ລະບົບທີ່ສົມບູນແບບ ແລະ ຄົບຖ້ວນສຳລັບການຮັບໃຊ້ໃນພະວິຫານ. ດັ່ງນັ້ນ ພວກເຮົາຈະມາຮຽນຮູ້ກ່ຽວກັບໂຄງສ້າງ ແລະ ລະບົບວິທີການດຳເນີນງານຂອງຄຣິສຕະຈັກ, ການດຳເນີນງານຂອງຄຣິສຕະຈັກ ແມ່ນບໍ່ພີ່ນ້ອງ? ວິທີການດຳເນີນງານຂອງຄຣິສຕະຈັກ ຫຼືວ່າເວົ້າອີກຢ່າງໜຶ່ງວ່າ ພວກເຮົາຈະໄປຮຽນຮູ້ແນວຄວາມຄິດຂອງບັນດານາຍຈ້າງຕ່າງໆ, ແນວຄິດຂອງພວກເຂົາເປັນແນວໃດ ແລະ ມັນບໍ່ແມ່ນກ່ຽວກັບວິທີທີ່ພວກເຂົາຈະກະກຽມຄຣິສຕະຈັກ, ວິທີທີ່ພວກເຮົາຈະກະກຽມບັນຍາກາດການຮັບໃຊ້ ເພື່ອໃຫ້ຜູ້ຄົນສາມາດມາຮັບພະຄຸນ, ມາຮັບພະພອນຂອງພະຜູ້ເປັນເຈົ້າ. ແນ່ນອນ, ການຮັບພະຄຸນແມ່ນວຽກງານຂອງພະເຈົ້າ. ດັ່ງນັ້ນ, ພວກເຮົາບໍ່ສາມາດເຮັດຫຍັງໄດ້ກ່ຽວກັບມັນ. ແຕ່ຢ່າງໜ້ອຍ, ໃນຖານະທີ່ເຮົາເປັນຜູ້ນຳ, ໃນຖານະທີ່ເຮົາເປັນນາຍຈ້າງ, ພວກເຮົາສາມາດຄິດກ່ຽວກັບສິ່ງທີ່ພວກເຮົາຄວນຈະສະໜອງໃຫ້ກັບຜູ້ຄົນທີ່ເຂົ້າມາ ແລະ ກຽມພ້ອມ ຫຼືວ່າມາຮອດເວລາທີ່ເໝາະສົມ ຫຼືມາຮັບຮູ້ ມາຊຶມຊັບບັນຍາກາດ ຫຼືວ່າລະບົບຕ່າງໆທີ່ພະຜູ້ເປັນເຈົ້າມີ ເພື່ອຮັບພະຄຸນຂອງພະເຈົ້າ, ແມ່ນບໍ່ພີ່ນ້ອງ? ມັນເປັນລະບົບທີ່ສົມບູນແບບພີ່ນ້ອງ, ມັນເປັນລະບົບທີ່ຄົບຖ້ວນ. ສະນັ້ນ ອັນດັບທີໜຶ່ງ ມັນຄົບຖ້ວນ ເພາະມັນປະກອບມີການປະຕິບັດສາສະໜະກິດທີ່ຈຳເປັນທັງໝົດ. ມັນປະກອບມີການປະຕິບັດສາສະໜະກິດທີ່ຈຳເປັນທັງໝົດ. ພະຄຳພີຫຼັກຂອງພວກເຮົາໃນວັນນີ້ກໍຄືໃນພະທຳໜຶ່ງຂ່າວຄາວ ບົດທີ 23 ຂໍ້ 3 ຫາຂໍ້ 5 ກ່າວວ່າ, ຊາວເລວີຖືກນັບຕັ້ງແຕ່ອາຍຸ 30 ປີຂຶ້ນໄປ ແລະ ຈຳນວນຂອງພວກເຂົາຕາມການສຳຫຼວດປະຊາກອນ ຜູ້ຊາຍແມ່ນ 38,000 ຄົນ ແລະ ໃນຈຳນວນນີ້ 24,000 ຄົນແມ່ນມີໜ້າທີ່ເບິ່ງແຍງວຽກງານໃນພະວິຫານຂອງອົງພະຜູ້ເປັນເຈົ້າ. ສະນັ້ນ ນີ້ເອີ້ນວ່າຊາວເລວີເນາະ. ຂ້າພະເຈົ້າໝາຍຄວາມວ່າ 38,000 ຄົນ, ຈຳນວນທັງໝົດແມ່ນຈຳນວນຊາວເລວີ. ແຕ່ໃນບັນດາທັງໝົດຂອງພວກເຂົານັ້ນ 24,000 ຄົນເອີ້ນວ່າຊາວເລວີ ແລະ ມັນໝາຍຄວາມວ່າຜູ້ທີ່ເປັນຜູ້ທີ່ຮັບໃຊ້ໃນພະວິຫານ, ແມ່ນບໍ່ພີ່ນ້ອງ? ຜູ້ທີ່ຮັບໃຊ້ຢູ່ໃນພະວິຫານ, ຊ່ວຍປະໂລຫິດ. ຊາວເລວີໃນຖານະເປັນຜູ້ຮັບໃຊ້ໃນພະວິຫານ, 24,000 ຄົນເປັນຜູ້ເຮັດວຽກໃນພະວິຫານ ພີ່ນ້ອງ. ໃນປັດຈຸບັນພວກເຮົາສາມາດເວົ້າໄດ້ວ່າມັນແມ່ນບັນດາຜູ້ອາວຸໂສ ຫຼືວ່າເປັນຜູ້ປົກຄອງເນາະ ທີ່ໄດ້ຮັບການແຕ່ງຕັ້ງ ແມ່ນບໍ່ພີ່ນ້ອງ? ແລະ ຫຼັງຈາກນັ້ນເຮົາມີ 6,000 ຄົນ ແມ່ນບໍ່ ທີ່ເປັນເຈົ້າໜ້າທີ່ ແລະ ເປັນຜູ້ທີ່ພິພາກສາເນາະ ເປັນຜູ້ທີ່ຕັດສິນຕ່າງໆ. ໃນພະຄຳພີກ່າວວ່າ ເຈົ້າໜ້າທີ່ ແລະ ຜູ້ພິພາກສາເຫຼົ່ານີ້ໝາຍເຖິງປະໂລຫິດ ແມ່ນບໍ່ພີ່ນ້ອງ? ແລະ ຫຼັງຈາກນັ້ນກໍມີ 4,000 ຄົນເປັນຜູ້ທີ່ເຝົ້າປະຕູ. ສະນັ້ນ ຜູ້ເຝົ້າປະຕູ, ຖ້າພີ່ນ້ອງຈື່ພະຄຳພີໄດ້ເນາະ, ໜຶ່ງໃນໜ້າທີ່ຂອງຜູ້ເຝົ້າປະຕູແມ່ນການເກັບເຄື່ອງບູຊາ, ເຄື່ອງຖວາຍບູຊາ, ເຄື່ອງເຜົາບູຊາຕ່າງໆຂອງອົງພະຜູ້ເປັນເຈົ້າ ແມ່ນບໍ່ພີ່ນ້ອງ? ສະນັ້ນ ພວກເຮົາສາມາດເວົ້າໄດ້ໃນປັດຈຸບັນນີ້ເນາະ, ພວກເຮົາທຽບໃສ່ໃນປັດຈຸບັນນີ້ ພວກເຂົາເຫຼົ່ານັ້ນແມ່ນຜູ້ທີ່ຮັກສາເງິນ ຫຼືວ່າຜູ້ຕ້ອນຮັບແຂກ, ຕ້ອນຮັບພີ່ນ້ອງທີ່ເຂົ້າມາໃນຄຣິສຕະຈັກ ແມ່ນບໍ່ພີ່ນ້ອງ? ສະນັ້ນ ໃນໜ້າທີ່ຕຳແໜ່ງ ພວກເຮົາສາມາດເວົ້າໄດ້ວ່າ ພວກເຂົາແມ່ນຜູ້ອາວຸໂສ ຫຼືວ່າເປັນຜູ້ປົກຄອງໃນຄຣິສຕະຈັກເນາະ. ແລະ ສຸດທ້າຍມີ 4,000 ຄົນ ແມ່ນບໍ່? ເປັນຜູ້ທີ່ຖືກຕັ້ງໄວ້ເພື່ອທີ່ຈະເຮັດໜ້າທີ່ໃນການສັນລະເສີນອົງພະຜູ້ເປັນເຈົ້າດ້ວຍເຄື່ອງດົນຕີ ແລະ ເຄື່ອງດົນຕີທີ່ພວກເຂົາເຮັດຈະໃຊ້ເພື່ອສັນລະເສີນອົງພະຜູ້ເປັນເຈົ້າ. ສະນັ້ນ ພວກເຂົາແມ່ນຜູ້ນຳນະມັດສະການ ແມ່ນບໍ່ພີ່ນ້ອງ? ພວກເຂົາແມ່ນບັນດານັກຮ້ອງເນາະ, ໃນສະໄໝປັດຈຸບັນ ພວກເຂົາເປັນຜູ້ນຳນະມັດສະການ, ພວກເຂົາເປັນນັກຮ້ອງປະສານສຽງ, ພວກເຂົາແມ່ນທີມນະມັດສະການທັງໝົດທີ່ຢູ່ເທິງເວທີ ໃນການໃຊ້ເຄື່ອງດົນຕີ, ໃນການໃຊ້ສຽງຂອງພວກເຂົາໃນການນະມັດສະການອົງພະຜູ້ເປັນເຈົ້າເນາະ. ມີສີ່ພັນທະກິດທີ່ແຕກຕ່າງກັນ ທີ່ກະສັດດາວິດໄດ້ຈັດຫາໃຫ້ຢູ່ໃນ 24 ກອງພົນນັ້ນ ພີ່ນ້ອງ. ພວກເຂົາແມ່ນບຸກຄົນທີ່ສຳຄັນໃນການຮັບໃຊ້ ແມ່ນບໍ່ພີ່ນ້ອງ? ພວກເຂົາແມ່ນແກ່ນສານສຳຄັນຂອງຜູ້ທີ່ຈະແນະນຳການຮັບໃຊ້ ແມ່ນບໍ່ພີ່ນ້ອງ? ເປັນຕົວແທນຂອງການອະທິຖານ ແລະ ສິດຍາພິບານ ແມ່ນບໍ່ພີ່ນ້ອງເນາະ? ແລະ ຫຼັງຈາກນັ້ນກໍມີຜູ້ດູແລການເງິນ ແມ່ນບໍ່? ຜູ້ນຳພາ ແລະ ມີວົງດົນຕີ ແລະ ມີທີມງານສັນລະເສີນ, ມີທີມງານປະສານສຽງ ທັງໝົດກໍມີຄືກັນເນາະ. ແມ່ນແຕ່ໃນການສຶກສາພະຄຳພີໃນວັນອາທິດ ຫຼືວ່າວັນພຸດ ອີ່ຫຍັງຕ່າງໆ, ພວກເຂົາເຫຼົ່ານັ້ນກໍເປັນທີມງານທີ່ແມ່ນແກ່ນສານທີ່ສຳຄັນ ແລະ ສິ່ງເຫຼົ່ານີ້ແມ່ນການຮັບໃຊ້ທີ່ຈຳເປັນໃນການຮັບໃຊ້ອົງພະຜູ້ເປັນເຈົ້າ. ແລະ 24 ກອງພົນກວມເອົາທັງໝົດນີ້, ກວມເອົາກຸ່ມຄົນເຫຼົ່ານີ້. ການຮັບໃຊ້ທີ່ຈຳເປັນ ມັນຄົບຖ້ວນສົມບູນຢູ່ໃນ 24 ກອງພົນນີ້. ໂຄງສ້າງຂອງ 24 ກອງພົນທີ່ພວກເຮົາສາມາດຈັດການໄດ້, ພວກເຮົາສາມາດດຳເນີນງານໃນລະບົບຂອງຄຣິສຕະຈັກ ເພື່ອຮັບໃຊ້ອົງພະຜູ້ເປັນເຈົ້າ, ເພື່ອທີ່ຈະສັນລະເສີນອົງພະຜູ້ເປັນເຈົ້າພາຍໃນ 24 ກອງພົນນີ້ເນາະ. ແລະ ອັນທີສອງ ມັນສົມບູນ. ມັນສົມບູນເພາະວ່າມັນຖືກອອກແບບໂດຍອົງພະຜູ້ເປັນເຈົ້າ ພີ່ນ້ອງ. ມັນສົມບູນ ໝາຍຄວາມວ່າມັນມີຄວາມສົມບູນແບບໃນຕົວຂອງມັນ, ມັນມີຄວາມເໝາະສົມ, ມັນບໍ່ມີຫຍັງທີ່ຂາດຕົກບົກຜ່ອງເລີຍເນາະ, ມັນສົມບູນແບບ. ເປັນຫຍັງ? ກໍເພາະວ່າມັນຖືກອອກແບບໂດຍອົງພະຜູ້ເປັນເຈົ້າ ພີ່ນ້ອງ. ໃນພະທຳ 1 ຂ່າວຄາວ ບົດທີ 28 ຂໍ້ທີ 12 ຫາ 13 ກ່າວວ່າ ເພິ່ນໄດ້ບອກໃຫ້ໂຊໂລໂມນຮູ້ແຜນຜັງທີ່ເພິ່ນໄດ້ຄິດໃນໃຈ ກ່ຽວກັບເດີ່ນວິຫານຂອງພະເຈົ້າຢາເວ ແລະ ຫ້ອງອື່ນໆທີ່ອ້ອມຮອບເດີ່ນວິຫານຂອງພະເຈົ້າ ແລະ ຫ້ອງໄວ້ຂອງສຳລັບເຄື່ອງໃຊ້ໃນພະວິຫານ ແລະ ເຄື່ອງທີ່ອຸທິດຖວາຍ. ກະສັດດາວິດໄດ້ມອບໃຫ້ໂຊໂລໂມນມີລະບຽບການຈັດຕັ້ງຂອງບັນດາປະໂລຫິດ ແລະ ຂອງພວກເລວີ ໃນການຮັບໃຊ້ໃນພະວິຫານຂອງພະເຈົ້າຢາເວ ແລະ ຮັກສາເຄື່ອງໃຊ້ທັງໝົດປະຈຳວິຫານຂອງພະເຈົ້າຢາເວ. ດັ່ງນັ້ນເນາະ ພະຄຳພີ 1 ຂ່າວຄາວ ບົດທີ 28 ຂໍ້ທີ 12 ຫາ 13 ໄດ້ເວົ້າກ່ຽວກັບກະສັດດາວິດທີ່ໄດ້ແຈ້ງໃຫ້ຊາບ ແລະ ບອກກະສັດໂຊໂລໂມນກ່ຽວກັບແບບແຜນຂອງພະວິຫານ ພີ່ນ້ອງ. ເມື່ອເຈົ້າໄດ້ສ້າງເຮືອນຫຼັງນີ້ແລ້ວ, ເຈົ້າຄວນຈະສ້າງຫ້ອງແບບນີ້ເນາະ, ເຈົ້າຄວນຈະມີຫ້ອງເຫຼົ່ານີ້, ມີສ່ວນຕ່າງໆໃນພະວິຫານ ເມື່ອເຈົ້າສ້າງ ແມ່ນບໍ່? ເມື່ອເຈົ້າອອກແບບແລ້ວ. ແຕ່ວ່າໃນຂໍ້ທີ 13 ນີ້ໄດ້ບອກພວກເຮົາ ບໍ່ພຽງແຕ່ໃນເລື່ອງຂອງສະຖາປະນິກ, ໃນເລື່ອງຂອງໂຄງສ້າງຂອງອາຄານເທົ່ານັ້ນ ພີ່ນ້ອງ, ແຕ່ວ່າກະສັດດາວິດຍັງໄດ້ແຈ້ງໃຫ້ກະສັດໂຊໂລໂມນຮູ້ກ່ຽວກັບລະບົບຂອງປະໂລຫິດ ແລະ ກະຊາວເລວີນຳ. ດັ່ງນັ້ນ ພວກເຮົາສາມາດເວົ້າໄດ້ວ່າ 24 ກອງພົນ ແມ່ນບໍ່ພີ່ນ້ອງ? ເລື່ອງຕ່າງໆໃນພະຄຳພີນັ້ນເລັງເຖິງ 24 ກອງພົນ, ໂຄງສ້າງຂອງລະບົບ 24 ກອງພົນນັ້ນ. ກະສັດດາວິດຍັງໄດ້ແຈ້ງໃຫ້ກະສັດໂຊໂລໂມນຮູ້ ແມ່ນບໍ່ພີ່ນ້ອງ? ສະນັ້ນ 24 ກອງພົນພ້ອມກັບແຜນຜັງ ແບບແຜນຂອງພະວິຫານ ແມ່ນບໍ່? ມັນໄດ້ຖືກອອກແບບໂດຍກະສັດດາວິດ ແລະ ມອບໃຫ້ກະສັດໂຊໂລໂມນເພື່ອໄປປະຕິບັດຕາມ ແລະ ກະສ້າງຕາມແບບທີ່ໄດ້ຖືກມອບໝາຍໃຫ້ນັ້ນ. ຢ່າງໃດກໍຕາມພີ່ນ້ອງ, ຖ້າພວກເຮົາເບິ່ງຢູ່ໃນ 2 ຂ່າວຄາວ ບົດທີ 29 ຂໍ້ທີ 25 ນີ້ແມ່ນເວລາທີ່ເຮເຊກິຍາເປັນກະສັດ ແລະ ໃນລະຫວ່າງການປະຕິຮູບຟື້ນຟູ, ເຮເຊກິຍາຕ້ອງການຟື້ນຟູໂຄງສ້າງທີ່ໃຊ້ງານໃນສະໄໝຂອງກະສັດໂຊໂລໂມນ ແລະ ນີ້ແມ່ນວິທີທີ່ພະຄຳພີໄດ້ສະແດງອອກໃຫ້ພວກເຮົາໄດ້ຮັບຮູ້ຢູ່ໃນພະທຳ 2 ຂ່າວຄາວ ບົດທີ 29 ຂໍ້ທີ 25 ຊົງກ່າວວ່າ, ກະສັດໄດ້ເຮັດຕາມຄຳສັ່ງທີ່ພະເຈົ້າຢາເວໄດ້ໃຫ້ແກ່ກະສັດດາວິດໂດຍຜ່ານທາງກາດຜູ້ທຳນວາຍຂອງກະສັດ ແລະ ຜ່ານທາງຜູ້ທຳນວາຍນາທານ. ເພິ່ນໄດ້ໃຫ້ຊາວເລວີປະຈຳຢູ່ໃນວິຫານຂອງພະເຈົ້າຢາເວ ໂດຍໃຫ້ມີພິນ ແລະ ມີແຊງ. ລະບົບທີ່ມັນມີໄດ້ເຮັດວຽກແນວໃດພີ່ນ້ອງ? ລະບົບ 24 ກອງພົນທີ່ກະສັດໂຊໂລໂມນໄດ້ໃຊ້ ຫຼືວ່າກະສັດດາວິດໄດ້ໃຫ້ແກ່ກະສັດໂຊໂລໂມນ ມັນໄດ້ຖືກປະພັນໂດຍຜູ້ທຳນວາຍ ແລະ ຜູ້ປະກາດພະທຳ ແມ່ນບໍ່ພີ່ນ້ອງ? ຊື່ຂອງຜູ້ປະກາດພະທຳ ຫຼືວ່າຜູ້ທຳນວາຍນັ້ນແມ່ນນາທານ ແລະ ກາດເນາະ. ກາດແມ່ນຜູ້ທຳນວາຍຂອງກະສັດນັ້ນພີ່ນ້ອງ. ສະນັ້ນ ຜູ້ທຳນວາຍ ແລະ ຜູ້ປະກາດພະທຳ ພວກເຂົາຢູ່ທີ່ນັ້ນເພື່ອຮ່ວມກັນ ເພື່ອທີ່ຈະປະພັນເລື່ອງລາວເຫຼົ່ານີ້ໃຫ້ພວກເຮົາໄດ້ຮັບຮູ້. ຢ່າງໃດກໍຕາມເນາະພີ່ນ້ອງເນາະ, ສ່ວນສຸດທ້າຍທີ່ເພິ່ນເວົ້າເຖິງ ຄືຄຳສັ່ງແມ່ນມາຈາກພະຜູ້ເປັນເຈົ້າ ຜ່ານຜູ້ປະກາດພະທຳຂອງພະອົງ. ສະນັ້ນມັນໝາຍຄວາມວ່າແນວໃດພີ່ນ້ອງ? ມັນຈຶ່ງໝາຍຄວາມວ່າ 24 ກອງພົນ, ແນວຄວາມຄິດຂອງ 24 ກອງພົນ, ໂຄງສ້າງຂອງ 24 ກອງພົນ, ລະບົບ 24 ກອງພົນ ບໍ່ໄດ້ຖືກລິເລີ່ມ ຫຼື ບໍ່ໄດ້ຖືກສ້າງຂຶ້ນໂດຍກະສັດດາວິດ ຫຼືວ່າມະນຸດ ຫຼືວ່າກະສັດອົງໃດ ແມ່ນບໍ່ພີ່ນ້ອງ? ແຕ່ມັນຖືກສ້າງຂຶ້ນໂດຍພະຜູ້ເປັນເຈົ້າເອງ ແລະ ໄດ້ມອບໃຫ້ກະສັດດາວິດເພື່ອມອບຕໍ່ໃຫ້ກະສັດໂຊໂລໂມນ. ສະນັ້ນບໍ່ພຽງແຕ່ໂຄງສ້າງເທົ່ານັ້ນພີ່ນ້ອງ, ຂ້າພະເຈົ້າໝາຍຄວາມວ່າ ພວກເຮົາໄດ້ຮຽນຮູ້ກ່ຽວກັບສິ່ງນີ້ມາແດ່ແລ້ວໃນອາທິດທີ່ແລ້ວ. ບໍ່ພຽງແຕ່ໂຄງສ້າງ ຫຼື ແບບແຜນຂອງພະວິຫານທີ່ມອບໃຫ້ກັບກະສັດດາວິດເພື່ອມອບຕໍ່ໃຫ້ກັບກະສັດໂຊໂລໂມນ, ແຕ່ພະຄຳພີຍັງກ່າວອີກວ່າ ລະບົບຂອງກອງພົນ 24 ກອງພົນ ແມ່ນສາສະໜາຈັກຄວນດຳເນີນການແນວໃດ, ຄວນມີການປະຕິບັດສາສະໜະກິດແບບໃດ, ແມ່ນບໍ່ພີ່ນ້ອງ? ທັງໝົດນີ້ໄດ້ຖືກປະກອບ ແລະ ຖືກສ້າງຂຶ້ນໂດຍພະຜູ້ເປັນເຈົ້າ, ໄດ້ມອບໃຫ້ກັບກະສັດດາວິດເພື່ອໃຫ້ສາມາດສົ່ງມອບໃຫ້ແກ່ກະສັດໂຊໂລໂມນໄດ້. ສະນັ້ນເນາະ, ເຖິງແມ່ນວ່າພວກເຮົາເວົ້າວ່າ 24 ກອງພົນຂອງດາວິດແມ່ນບໍ່? ແຕ່ໃຜເປັນຜູ້ລິເລີ່ມ? 24 ກອງພົນນີ້ຢູ່ພາຍໃຕ້ການນຳຂອງກະສັດດາວິດ, ແຕ່ໃຜເປັນຜູ້ລິເລີ່ມ? ໃຜເປັນຜູ້ສ້າງຂຶ້ນ ແລະ ໃຫ້ແນວຄວາມຄິດນີ້ແກ່ກະສັດດາວິດ? ມັນແມ່ນອົງພະຜູ້ເປັນເຈົ້າເອງ, ມັນແມ່ນອົງພະຜູ້ເປັນເຈົ້າເອງ. ເພາະວ່າມັນຖືກສ້າງຂຶ້ນໂດຍອົງພະຜູ້ເປັນເຈົ້າພີ່ນ້ອງ. ໂຄງສ້າງນີ້ຈຶ່ງສົມບູນແບບ, ເໝາະສົມ ແລະ ຄົບຖ້ວນ ແລະ ບໍ່ມີຫຍັງຂາດຫາຍເລີຍ, ເພາະວ່າມັນບໍ່ໄດ້ຖືກສ້າງຂຶ້ນໂດຍມະນຸດ, ແຕ່ສ້າງຈາກອົງພະຜູ້ເປັນເຈົ້າ. ຖ້າມີສິ່ງໃດໃນນີ້ທີ່ມັນບໍ່ຈຳເປັນ, ພະເຈົ້າຈະບໍ່ລວມພວກມັນເຂົ້າໃນແຜນການ, ໃນແຜນງານຂອງອົງພະຜູ້ເປັນເຈົ້າເນາະ. ນີ້ຄືສິ່ງທີ່ໜ້າສົນໃຈຫຼາຍ. ແລະ ອັນທີສອງພີ່ນ້ອງ, ມັນສົມບູນແບບ. ເປັນຫຍັງມັນຈຶ່ງສົມບູນແບບ? ມັນບໍ່ໄດ້ສຸມໃສ່ທີ່ມະນຸດ, ມັນບໍ່ໄດ້ສຸມໃສ່ທີ່ຄົນ. ສະນັ້ນ ຂໍໃຫ້ຂ້າພະເຈົ້າອ່ານພະຄຳພີໃນ 2 ຂ່າວຄາວ ບົດທີ 23 ຂໍ້ 8 ໃຫ້ພີ່ນ້ອງຟັງກ່ອນເນາະ. ຊາວເລວີ ແລະ ຊາວຢູດາ ໄດ້ເຮັດຕາມຄຳແນະນຳຂອງເຢໂຮຍອາດາ. ເມື່ອພວກຜູ້ຊາຍເຮັດໜ້າທີ່ຂອງພວກເຂົາໃນວັນສະບາໂຕແລ້ວ, ພວກເຂົາບໍ່ໄດ້ກັບເມືອ. ດັ່ງນັ້ນ, ທະຫານທີ່ບັນຊາການຈຶ່ງມີຄົນເຂົ້າເວນຍາມ ແລະ ວິດຈາກເວນຍາມຢູ່ຮ່ວມດ້ວຍ. ເຢໂຮຢາດາ ຜູ້ເປັນປະໂລຫິດບໍ່ໄດ້ປະຕິເສດກອງພົນໃດໆ. ສະນັ້ນ, ຕາມໂຄງສ້າງຂອງກອງພົນໃນວັນສະບາໂຕ, ຕາມກອງພົນ. 24 ກອງພົນນີ້ແມ່ນລະບົບທີ່ສົມບູນແບບທີ່ພະເຈົ້າສ້າງຂຶ້ນ ພີ່ນ້ອງ. ນີ້ແມ່ນການດຳເນີນງານໃນຄຣິສຕະຈັກ, ດຳເນີນງານໃນພະວິຫານ. ນີ້ແມ່ນການດຳເນີນງານຮັບໃຊ້ທີ່ດີທີ່ສຸດ, ການເສຍສະຫຼະທີ່ດີທີ່ສຸດແກ່ອົງພະຜູ້ເປັນເຈົ້າ, ເປັນການຮັບໃຊ້ທີ່ດີທີ່ສຸດແກ່ອົງພະຜູ້ເປັນເຈົ້າ. ສະນັ້ນ ຄວາມເຂົ້າໃຈຂອງພີ່ນ້ອງກ່ຽວກັບການຮັບໃຊ້ທີ່ສົມບູນແບບ ມັນແມ່ນຫຍັງ? ໃນຄວາມຄິດຂອງພີ່ນ້ອງ ມັນຄືຫຍັງ? ຖ້າເປັນຂ້າພະເຈົ້າເນາະ, ຂ້າພະເຈົ້າເປັນປະໂລຫິດເນາະ, ຂ້າພະເຈົ້າຈະເລືອກຜູ້ທີ່ເກັ່ງແມ່ນບໍ່ ໃນການຮ້ອງເພງ, ແລ້ວກໍເລືອກຜູ້ທີ່ນຳເພງທີ່ເຂົ້າເຖິງຈິດໃຈຂອງຄົນອື່ນແມ່ນບໍ່? ທັງເປັນຜູ້ທີ່ສາມາດເຂົ້າເຖິງທີ່ປະທັບຂອງພະເຈົ້າ. ແລະ ສຳລັບນັກເທດ, ຂ້າພະເຈົ້າກໍຈະເລືອກຜູ້ທີ່ເກັ່ງໃນການເທດສະໜາ ແລະ ເປັນຜູ້ທີ່ສາມາດສົ່ງຂໍ້ຄວາມ, ສາມາດສົ່ງຖ້ອຍຄຳຂອງອົງພະຜູ້ເປັນເຈົ້າ, ສາມາດສື່ຖ້ອຍຄຳເຫຼົ່ານັ້ນຫາຄົນອື່ນໄດ້ເນາະ. ອັນນີ້ແມ່ນຄວາມຄິດຂອງຂ້າພະເຈົ້າ. ສະນັ້ນ ເມື່ອເວົ້າເຖິງການຮັບໃຊ້ທີ່ສົມບູນແບບ, ຂ້າພະເຈົ້າບໍ່ຮູ້ກ່ຽວກັບພີ່ນ້ອງເນາະ ວ່າພີ່ນ້ອງຄິດແນວໃດ, ແຕ່ວ່າໃນກໍລະນີຂອງຂ້າພະເຈົ້າ, ຂ້າພະເຈົ້າຈະເລືອກຄົນທີ່ເກັ່ງໃນການຮັບໃຊ້ອົງພະຜູ້ເປັນເຈົ້າໃນເລື່ອງເຫຼົ່ານີ້ເນາະ. ນັ້ນອາດຈະເປັນວິທີຂອງຂ້າພະເຈົ້າເອງໃນການທີ່ຈະສ້າງເນາະ ໃນການທີ່ຈະເລືອກທີມງານຮັບໃຊ້ທີ່ສົມບູນແບບໃຫ້ກັບອົງພະຜູ້ເປັນເຈົ້າ ຖ້າຂ້າພະເຈົ້າເປັນປະໂລຫິດເນາະ. ພີ່ນ້ອງ, ຢ່າງໃດກໍຕາມ, ເຫດຜົນທີ່ພະເຈົ້າເຮັດໃຫ້ການແບ່ງ 24 ກອງພົນນີ້ ແມ່ນເພື່ອໃຫ້ທຸກຄອບຄົວສາມາດມີການສັບປ່ຽນການປະຕິບັດໜ້າທີ່ໃນຄຣິສຕະຈັກຢ່າງເທົ່າທຽມກັນ, ຍຸຕິທຳ ແລະ ເທົ່າທຽມກັນ, ພີ່ນ້ອງ. ລະບົບການແບ່ງ 24 ກອງພົນ ຫຼື ລະບົບຊັ້ນຮຽນ ແມ່ນວິທີທີ່ສົມເຫດສົມຜົນ ເພື່ອຮັບປະກັນວ່າບໍ່ມີຄວາມເໜືອກວ່າ ຫຼື ຕ່ຳຕ້ອຍກວ່າໃນລະດັບໃດໃນລະດັບໜຶ່ງ ຫຼືວ່າໃນກອງພົນນັ້ນໆ ເພາະມັນໄດ້ຖືກກຳນົດໂດຍການຈັບສະຫຼາກ. ມັນບໍ່ມີອະຄະຕິຕໍ່ຄອບຄົວ ຫຼືວ່າເຜົ່າຕ່າງໆ, ເຜົ່າໃດເຜົ່າໜຶ່ງ, ຄອບຄົວໃດຄອບຄົວໜຶ່ງ ຈະບໍ່ມີການອະຄະຕິຕໍ່ກັນ. ຂ້າພະເຈົ້າໝາຍຄວາມວ່າ ລອງໃຫ້ພີ່ນ້ອງຄິດເບິ່ງວ່າ ຖ້າມີ 24 ກອງພົນ, 24 ທີມ, ຕ້ອງມີບາງທີມທີ່ເກັ່ງແມ່ນບໍ່ພີ່ນ້ອງ ໃນເລື່ອງຕ່າງໆ ແລະ ມັນກໍຕ້ອງມີບາງທີມທີ່ກໍຮັບໃຊ້ພໍປະມານເນາະ, ອາດຈະພໍໃຊ້ໄດ້. ທຸກຄົນຈະຄືກັນ ມັນເປັນໄປບໍ່ໄດ້. ພີ່ນ້ອງເບິ່ງທີ່ການຮັບໃຊ້ຢູ່ໃນໂບດຂອງພວກເຮົາ, ພວກເຮົາຮູ້ດີ ມີບາງຄົນທີ່ເກັ່ງໃນການເທດສະໜາ ແລະ ມີບາງຄົນທີ່ຮັບໃຊ້ເກັ່ງໃນດ້ານອື່ນໆ ແລະ ພວກເຂົາທຸກຄົນກໍເກັ່ງໃນການອະທິຖານ. ມີບາງຄົນອາດຈະເກັ່ງໃນການເຮັດສິ່ງອື່ນໆ ໃນການຮັບໃຊ້ອົງພະຜູ້ເປັນເຈົ້າ. ແຕ່ວ່າຢ່າງໃດກໍຕາມພີ່ນ້ອງ, ເມື່ອມີ 24 ກອງພົນ, ພວກເຮົາສາມາດເຂົ້າໃຈໄດ້ວ່າ ຈະຮູ້ໄດ້ວ່າບາງຄົນເກັ່ງແທ້ໆ ຫຼືວ່າບາງຄົນເກັ່ງປະມານໃດປະມານໜຶ່ງ ແມ່ນບໍ່ພີ່ນ້ອງ? ເຫດຜົນທີ່ພະຜູ້ເປັນເຈົ້າສ້າງ 24 ກອງພົນແທ້ໆ, ຖ້າອີງໃສ່ໃນບຶ້ມປະຫວັດສາດແຫ່ງການໄຖ່ບາບເນາະ ເຫຼັ້ມທີ 6 ບໍ່ແມ່ນເພື່ອສຸມໃສ່ສິ່ງທີ່ດີທີ່ສຸດ, ຜູ້ທີ່ເກັ່ງໃນການຮັບໃຊ້. ເຖິງແມ່ນວ່າຜູ້ທີ່ເກັ່ງໃນການຮັບໃຊ້, ພະເຈົ້າກ່າວວ່າ ໄລຍະເວລາຂອງເຈົ້າແມ່ນໜຶ່ງອາທິດ. ຫຼັງຈາກໜຶ່ງອາທິດ ກໍຕ້ອງໄດ້ປ່ຽນ ເພື່ອໃຫ້ທຸກຄອບຄົວສາມາດມີເວລາຂອງຕົນເອງໃນການຮັບໃຊ້ຢ່າງເທົ່າທຽມກັນ ແລະ ຍຸຕິທຳ. ຖ້າການຮັບໃຊ້ຄົບຖ້ວນ, ສົມບູນແບບ, ພວກເຮົາຈະເລືອກຜູ້ທີ່ເກັ່ງໃນເລື່ອງນີ້ເລື້ອຍໆ. ແຕ່ແນວຄວາມຄິດຂອງອົງພະຜູ້ເປັນເຈົ້າກ່ຽວກັບຄວາມສົມບູນແບບ ແມ່ນເພື່ອໃຫ້ທຸກທີມໄດ້ຮັບໂອກາດທີ່ເທົ່າທຽມກັນ, ຍຸຕິທຳ. ການຮັບໃຊ້ກໍຕ້ອງມີຄວາມຍຸຕິທຳ. ຍົກຕົວຢ່າງ, ຖ້າມີການແຂ່ງກິລາ, ມັນກໍຈະດີກວ່າເນາະ, ຖ້າຈະໃຫ້ໂອກາດແກ່ຜູ້ແລ່ນ, ໃຫ້ທຸກຄົນໄດ້ມີໂອກາດແລ່ນເທົ່າທຽມກັນ, ແບ່ງປັນໂອກາດໃຫ້ທຸກຄົນໃນທີມສາມາດທີ່ຈະລົງແຂ່ງ. ໃນທຳນອງດຽວກັນ, ຖ້າມີບາງຄົນທີ່ເກັ່ງໃນເລື່ອງນີ້, ໃນສາຍຕາຂອງມະນຸດ, ໃນທັດສະນະຄະຕິຂອງມະນຸດ, ແນ່ນອນພວກເຮົາມັກເບິ່ງ ແລະ ກໍຄິດວ່າມັນເປັນປະໂຫຍດຫຼາຍ. ບາງທີອາດຈະເປັນປະໂຫຍດຫຼາຍກວ່າ ແລະ ມີກຳໄລຫຼາຍກວ່າທີ່ຈະເປັນຜູ້ທີ່ຈະໃຊ້ຜູ້ທີ່ເກັ່ງຢູ່ແລ້ວໃນເລື່ອງນັ້ນໆເລື້ອຍໆ ແລ້ວກໍໃຫ້ໂອກາດລາວເລື້ອຍໆ ແມ່ນບໍ່? ອັນນັ້ນຄືຄວາມຄິດຂອງມະນຸດ. ແຕ່ພະຜູ້ເປັນເຈົ້າກ່າວວ່າ ບໍ່, ຄວາມສົມບູນແບບ ແລະ ຄວາມຄົບບໍລິບູນ, ພະຜູ້ເປັນເຈົ້າ ໃຫ້ໂອກາດທີ່ເທົ່າທຽມກັນ, ຍຸຕິທຳແກ່ທຸກໆເຜົ່າ, ທຸກໆຄອບຄົວ. ພະເຈົ້າໃຊ້ລະບົບ ແລະ ພະອົງມີໂຄງສ້າງທີ່ບໍ່ມີປະສິດທິພາບດັ່ງກ່າວນັ້ນ. ເປັນຫຍັງພະເຈົ້າຈຶ່ງຍັງຄົງຍຶດໂຄງສ້າງທີ່ບໍ່ມີປະສິດທິພາບເຫຼົ່ານີ້? ຫຼືວ່າຖ້າພະອົງຕ້ອງການໃຫ້ການຮັບໃຊ້ໃນການນະມັດສະການ ແລະ ການໄຖ່ທັງໝົດສັກສິດ ແລະ ເໝາະສົມ ແລະ ມີລະດັບທີ່ດີທີ່ສຸດ, ລະດັບສູງສຸດຕະຫຼອດເວລາ, ພະອົງຄວນໃຊ້ບາງຄົນທີ່ເກັ່ງໃນເລື່ອງນີ້ນັ້ນ. ແລະ ຫຼັງຈາກນັ້ນພີ່ນ້ອງ, ຂ້າພະເຈົ້າກໍເລີ່ມເຂົ້າໃຈ, ໂອ້ ມັນເປັນຍ້ອນວ່າພະເຈົ້າບໍ່ຕ້ອງການໃຫ້ພວກເຮົາສຸມໃສ່ທີມມະນຸດ, ແຕ່ພະເຈົ້າຕ້ອງການໃຫ້ພວກເຮົາສຸມໃສ່ຮັບໃຊ້ອົງພະຜູ້ເປັນເຈົ້າ, ຜູ້ທີ່ເຮັດວຽກຢູ່ເບື້ອງຫຼັງຄົນທັງໝົດ, ຜູ້ທີ່ເຮັດວຽກຢູ່ເບື້ອງຫຼັງ 24 ກອງພົນທັງໝົດ. ພະເຈົ້າບໍ່ຕ້ອງການໃຫ້ພວກເຮົາສຸມໃສ່ກອງພົນໃດກອງພົນໜຶ່ງ ຫຼື ຜູ້ໃດຜູ້ໜຶ່ງທີ່ເກັ່ງໃນເລື່ອງນັ້ນໆ, ຜູ້ທີ່ຮ້ອງເພງໄດ້ດີ, ຜູ້ທີ່ເທສະໜາໄດ້ດີ, ຜູ້ທີ່ຮັບໃຊ້ໄດ້ດີ. ພະເຈົ້າບໍ່ໄດ້ໃຫ້ເຮົາສົນໃຈ ແລະ ສຸມໃສ່ພວກເຂົາ, ແຕ່ພະເຈົ້າຕ້ອງການໃຫ້ພວກເຮົາສຸມໃສ່ຮັບໃຊ້ອົງພະຜູ້ເປັນເຈົ້າ, ສຸມໃສ່ພະອົງເອງ, ຜູ້ທີ່ເຮັດວຽກກັບຄົນທັງໝົດ, ຜູ້ທີ່ຢູ່ເບື້ອງຫຼັງທັງໝົດຂອງການງານນັ້ນ. ແລະ ຫຼັງຈາກນັ້ນເນາະ, ປະຫວັດສາດຂອງເລື່ອງນີ້ບອກພວກເຮົາວ່າລະບົບ 24 ກອງພົນນີ້ໄດ້ຖືກຮັກສາໄວ້ເປັນຢ່າງດີໃນຊ່ວງເວລາຂອງກະສັດໂຊໂລໂມນ. ແນ່ນອນພີ່ນ້ອງ, ນີ້ແມ່ນຊ່ວງເວລາທຳອິດ, ເປັນການເລີ່ມຕົ້ນຂອງເວລາ, ການເລີ່ມຕົ້ນຂອງໂຄງສ້າງ. ສະນັ້ນ, ຂ້າພະເຈົ້າແນ່ໃຈວ່າມັນຖືກສ້າງໄວ້ເປັນຢ່າງດີ. ຢ່າງໃດກໍຕາມ, ເມື່ອຄວາມເຊື່ອຂອງປະຊາຊົນອ່ອນແອລົງ, ເສື່ອມໂຊມລົງ, ພວກເຂົາບໍ່ໄດ້ຮັກສາມັນໄວ້, ພວກເຂົາບໍ່ໄດ້ຮັກສາມັນໄວ້ເປັນຢ່າງດີ, ພວກເຂົາບໍ່ໄດ້ໄວ້ວາງໃຈໃນອົງພະຜູ້ເປັນເຈົ້າ, ພວກເຂົາບໍ່ໄດ້ສຸມໃສ່ພະເຈົ້າ, ພວກເຂົາບໍ່ໄດ້ໄວ້ວາງໃຈໃນອົງພະຜູ້ເປັນເຈົ້າ, ແຕ່ພວກເຂົາໄວ້ວາງໃຈໃນຄວາມສາມາດຂອງມະນຸດແທນ. ແລ້ວເມື່ອເຖິງເວລາຂອງການຟື້ນຟູ, ຂອງການປະຕິຮູບ, ຂອງການປ່ຽນແປງ, ແລ້ວມັນຈະເກີດຫຍັງຂຶ້ນ? ພວກເຂົາກໍຍັງຍຶດມັນໄວ້ຄືເກົ່າ. ພວກເຂົາຍຶດໄວ້ວາງໃຈຄວາມສາມາດຂອງມະນຸດ, ແຕ່ພວກເຂົາເລີ່ມໄວ້ວາງໃຈອົງພະຜູ້ເປັນເຈົ້າ. 24 ກອງພົນແມ່ນເປັນຕົວແທນຂອງພະຜູ້ເປັນເຈົ້າເອງ, ວ່າເປັນຜູ້ທີ່ຄວບຄຸມການຮັບໃຊ້ທັງໝົດຂອງພະອົງເນາະ. ມັນບໍ່ໄດ້ເກີດຂຶ້ນກັບຄວາມສາມາດຂອງມະນຸດ. ແນ່ນອນວ່າຄວາມສາມາດຂອງມະນຸດຊ່ວຍໄດ້ຫຼາຍ. ຢ່າງໃດກໍຕາມພີ່ນ້ອງ, ພະເຈົ້າຕ້ອງການໃຫ້ພວກເຮົາເຫັນ, ພະເຈົ້າຕ້ອງການໃຫ້ພວກເຮົາສຸມໃສ່ພະອົງ, ຕົວຂອງພະອົງເອງ, ຕົວຂອງອົງພະຜູ້ເປັນເຈົ້າເອງ. ພະອົງເປັນພະເຈົ້າສູງສຸດ. ພະອົງເປັນຜູ້ມີລິດອຳນາດສູງສຸດ. ພະອົງກຳລັງຄວບຄຸມການຮັບໃຊ້ຂອງພວກເຮົາ. ພີ່ນ້ອງຕ້ອງການພະຄຸນໃນການຮັບໃຊ້ບໍ່? ຖ້າພີ່ນ້ອງຕ້ອງການພະຄຸນໃນການຮັບໃຊ້, ຕ້ອງສຸມໃສ່ທີ່ອົງພະຜູ້ເປັນເຈົ້າ. ອະທິຖານຫາອົງພະຜູ້ເປັນເຈົ້າ. ຂໍຈາກອົງພະຜູ້ເປັນເຈົ້າ, ແມ່ນບໍ່? ພະເຈົ້າຈະປະທານໃຫ້, ພະເຈົ້າຈະຖອກເທພະພອນ, ພະຄຸນຂອງພະອົງລົງມາ. ຂ້າພະເຈົ້າເຊື່ອວ່ານັ້ນແມ່ນໂຄງສ້າງທີ່ພະຜູ້ເປັນເຈົ້າກຳລັງສອນພວກເຮົາຜ່ານ 24 ກອງພົນນີ້. ຖ້າພີ່ນ້ອງອ່ານໃນພະທຳເອສຣາບົດທີ 6 ຂໍ້ທີ 18 ກ່າວວ່າ, ພວກເຂົາຍັງໄດ້ແຕ່ງຕັ້ງບັນດາປະໂລຫິດ ແລະ ຊາວເລວີໃຫ້ເປັນຜູ້ເຮັດວຽກໃນໜ້າທີ່ຂອງພວກເຂົາ ເພື່ອຮັບໃຊ້ພະເຈົ້າທີ່ນະຄອນເຢຣູຊາເລັມ, ຕາມຄຳແນະນຳທີ່ໄດ້ມີບັນທຶກໄວ້ຢູ່ໃນໜັງສືຂອງໂມເຊ. ສະນັ້ນ, ເອສຣາແມ່ນເວລາທີ່ມີການຟື້ນຟູ, ແມ່ນບໍ່? ມີການປະຕິຮູບ, ມີການຟື້ນຟູທາງຈິດວິນຍານ, ການຟື້ນຟູທາງຄວາມເຊື່ອ. ສະນັ້ນ, ຜ່ານການຟື້ນຟູທາງດ້ານຄວາມເຊື່ອນີ້, ສິ່ງທີ່ພວກເຂົາກຳລັງພະຍາຍາມເຮັດ, ພວກເຂົາຈະຟື້ນຟູ 24 ກອງພົນນີ້. ແລະ ໂດຍການເຮັດເຊັ່ນນີ້, ສິ່ງທີ່ພວກເຂົາກຳລັງເຮັດ, ພວກເຂົາກຳລັງໄວ້ວາງໃຈໃນອົງພະຜູ້ເປັນເຈົ້າ. ພວກເຂົາກຳລັງເພິ່ງພາອາໄສອົງພະຜູ້ເປັນເຈົ້າ. ພວກເຂົາສຸມໃສ່ໃຫ້ຖືກນ້ຳພະໄທຂອງອົງພະຜູ້ເປັນເຈົ້າເທົ່ານັ້ນ. ໃນສະໄໝນີ້ເນາະ, ພວກເຮົາຕ້ອງເຫັນ, ພວກເຮົາຕ້ອງໄວ້ວາງໃຈໃນພະເຢຊູຄຣິດເທົ່ານັ້ນ. ພີ່ນ້ອງ, ພະບິດາ, ພະເຈົ້າຂອງພວກເຮົາເທົ່ານັ້ນ, ພະວິນຍານບໍລິສຸດເທົ່ານັ້ນ. ເຮົາຕ້ອງໄວ້ວາງໃຈ, ພີ່ນ້ອງ. ສະນັ້ນໃນສະໄໝນີ້ ພວກເຮົາຕ້ອງເບິ່ງ, ພວກເຮົາຕ້ອງໄວ້ວາງໃຈ, ພວກເຮົາຕ້ອງໄວ້ວາງໃຈໃນອົງພະເຢຊູຄຣິດ, ໃນພະບິດາ, ໃນພະວິນຍານບໍລິສຸດເທົ່ານັ້ນ. ຢ່າເບິ່ງທີ່ມະນຸດ, ຢ່າເບິ່ງທີ່ມະນຸດ, ແຕ່ໃຫ້ເຮົາປັກຕາເບິ່ງທີ່ພະເຢຊູຄຣິດ, ພະບິດາ ແລະ ພະວິນຍານບໍລິສຸດ. ຂ້າພະເຈົ້າໄດ້ປະສົບກັບສິ່ງທີ່ຄ້າຍຄືກັນໃນຊີວິດຂອງຂ້າພະເຈົ້າເນາະພີ່ນ້ອງ. ເມື່ອຂ້າພະເຈົ້າຮັບໃຊ້ເປັນຜູ້ນຳນະມັດສະການ ໃນຕອນເລີ່ມຕົ້ນຂອງງານຮັບໃຊ້ຂອງຂ້າພະເຈົ້າ, ການນະມັດສະການ, ຂ້າພະເຈົ້າຄິດວ່າຂ້າພະເຈົ້າຕ້ອງກະກຽມທຸກຢ່າງໃຫ້ດີທີ່ສຸດແນ່ນອນເນາະ. ຂ້າພະເຈົ້າຕ້ອງກະກຽມທຸກຢ່າງດ້ວຍກຳລັງຂອງຂ້າພະເຈົ້າ, ດ້ວຍສະຕິປັນຍາຂອງຂ້າພະເຈົ້າໃຫ້ດີທີ່ສຸດ. ເຖິງຢ່າງໃດກໍຕາມພີ່ນ້ອງ, ເຖິງແມ່ນວ່າຂ້າພະເຈົ້າຈະກຽມດີປານໃດ, ບາງຄັ້ງຂ້າພະເຈົ້າກໍຮູ້ສຶກມັນຍັງບໍ່ດີພໍ, ມັນຍັງບໍ່ເກີດຜົນ, ມັນຍັງເຮັດບໍ່ໄດ້ດີເທົ່າທີ່ຄວນ, ມັນຍັງລົ້ມເຫຼວຢູ່, ມັນບໍ່ໄດ້ເປັນໄປຕາມຄວາມຄິດ. ໃນທາງກັບກັນ, ມີບາງເວລາທີ່ຂ້າພະເຈົ້າກໍຮູ້ສຶກວ່າຂ້າພະເຈົ້າຍັງກຽມບໍ່ໄດ້ເທົ່າທີ່ຄວນ. ແຕ່ບັນຍາກາດກໍຟົດຟື້ນຂຶ້ນ ແລະ ທຸກຄົນກໍຕັ້ງໃຈ ແລະ ໄດ້ຮັບພະຄຸນຂອງອົງພະຜູ້ເປັນເຈົ້າ. ຕໍ່ມາຂ້າພະເຈົ້າຮູ້ວ່າມັນບໍ່ແມ່ນຂ້າພະເຈົ້າທີ່ນຳພາການນະມັດສະການ, ແຕ່ມັນແມ່ນອົງພະຜູ້ເປັນເຈົ້າເອງ. ຂ້າພະເຈົ້າຢູ່ເທິງເຮືອ, ຂ້າພະເຈົ້າຢູ່ເທິງເວທີ ແລະ ມີເຄື່ອງດົນຕີຂອງອົງພະຜູ້ເປັນເຈົ້າ. ໂດຍສະເພາະເມື່ອເວລາທີ່ຂ້າພະເຈົ້າຮັບໃຊ້ຢູ່ໃນໂບດພີຢອງກັງເນາະ, ມີຄັ້ງໜຶ່ງທີ່ທີມນະມັດສະການຊາໂຣນໄດ້ອະທິຖານ ແລະ ການອະທິຖານແບບຈິງຈັງ, ກະກຽມດີທີ່ສຸດສຳລັບຄ່ຳຄືນໃນການສັນລະເສີນ, ໃນການນະມັດສະການທີ່ຍິ່ງໃຫຍ່ ແລະ ພວກເຮົາໄດ້ດຶງເອົາທຸກຢ່າງທີ່ພວກເຮົາສາມາດເຮັດໄດ້ ເອົາມາໃສ່ໃນຄ່ຳຄືນນັ້ນ. ພວກເຮົາພໍໃຈກັບຜົນທີ່ໄດ້ຮັບຫຼາຍ. ແລ້ວທັນໃດນັ້ນ, ຜູ້ອຳນວຍການ, ຜູ້ກໍ່ຕັ້ງຄຣິສຕະຈັກ ໄດ້ເອີ້ນພວກເຮົາທຸກຄົນໄປຫາເພິ່ນ ແລະ ພວກເຮົາກໍໄດ້ເຂົ້າໄປຫາເພິ່ນຢູ່ໃນສຳນັກງານໃຫຍ່ຂອງເພິ່ນເນາະ ແລະ ເພິ່ນໄດ້ເວົ້າກັບພວກເຮົາວ່າ ພວກເຮົາເຮັດໄດ້ດີຫຼາຍ, ພວກເຮົາໄດ້ເຕີມເຕັມງານຮັບໃຊ້ນີ້ໄດ້ດີຫຼາຍ, ພວກເຮົາໄດ້ສຸມໃສ່ງານຮັບໃຊ້ນີ້ໄດ້ດີຫຼາຍ, ພວກເຮົາໄດ້ເຮັດຫຼາຍເກີນໄປ ຈົນຄົນອື່ນບໍ່ຮູ້ສຶກຫິວອີກຕໍ່ໄປ ແລະ ຍ້ອນວ່າພີ່ນ້ອງບໍ່ໄດ້ຮູ້ສຶກຫິວອີກຕໍ່ໄປ, ພວກເຂົາຈຶ່ງບໍ່ຟັງພະຄຳຂອງພະເຈົ້າ. ຊາໂຣນ, ຄຣິສຕະຈັກຊາໂຣນຂອງພວກເຮົາ ໄດ້ຍ້ອງຍໍຂ້າພະເຈົ້າ ເມື່ອຂ້າພະເຈົ້າໄດ້ນຳພາການນະມັດສະການນັ້ນ, ເມື່ອຂ້າພະເຈົ້າໄດ້ມີການສັນລະເສີນອົງພະຜູ້ເປັນເຈົ້າ. ໃນຕອນເລີ່ມຕົ້ນ, ຄຳເວົ້າທີ່ສະເໝີຕົ້ນສະເໝີປາຍ, ເປົ້າໝາຍທີ່ພວກເຮົາແບ່ງປັນສະເໝີ ແມ່ນເພື່ອກະກຽມທາງຂອງພະຄຳຂອງອົງພະຜູ້ເປັນເຈົ້າ, ພີ່ນ້ອງ. ນັ້ນແມ່ນເຫດຜົນທີ່ທີມງານນະມັດສະການມີຢູ່ ແລະ ນັ້ນແມ່ນເຫດຜົນທີ່ພວກເຮົາສັນລະເສີນພະເຈົ້າ. ແຕ່ຫຼັງຈາກນັ້ນ, ພີ່ນ້ອງຮູ້ບໍ່? ຫຼັງຈາກຄ່ຳຄືນແຫ່ງການສັນລະເສີນອົງພະຜູ້ເປັນເຈົ້າ, ຜູ້ກໍ່ຕັ້ງຄຣິສຕະຈັກໄດ້ບອກພວກເຮົາວ່າ, ແທ້ຈິງແລ້ວ ເຈົ້າໄດ້ເຕີມເຕັມຫຼາຍເກີນໄປ ທີ່ຄົນບໍ່ໄດ້ຕ້ອງການ. ເຈົ້າໃສ່ຫຼາຍເກີນໄປ, ເຈົ້າເຮັດຫຼາຍເກີນໄປ, ເກີນຄວາມຕ້ອງການຂອງຄົນອື່ນ. ເພາະວ່າການໃຫ້ພະຄຳຂອງພະເຈົ້າ, ການໃຫ້ພະເຢຊູຄຣິດແມ່ນເປົ້າໝາຍ, ແຕ່ພວກເຮົາໄດ້ເຮັດມັນຫຼາຍເກີນໄປໃນເວລານັ້ນ. ພວກເຮົາເຮັດມັນຫຼາຍເກີນໄປ. ຄວາມເຂົ້າໃຈຂອງພະເຈົ້າກ່ຽວກັບງານຮັບໃຊ້ທີ່ສົມບູນ, ເໝາະສົມ ແລະ ສົມບູນແບບ ແມ່ນເວລາທີ່ພວກເຮົາໄວ້ວາງໃຈພະເຈົ້າ 100% ແລະ ເມື່ອພວກເຮົາເພິ່ງພາພະອົງ 100% ນັ້ນແມ່ນການຮັບໃຊ້ທີ່ພະເຈົ້າຕ້ອງການໄດ້ຮັບຈາກພວກເຮົາ, ພີ່ນ້ອງ. ບໍ່ແມ່ນວ່າຂ້າພະເຈົ້າເປັນຜູ້ນຳນະມັດສະການທີ່ຍິ່ງໃຫຍ່, ຕິດຕາມຂ້ອຍເດີ້ ແລະ ຂ້ອຍຈະເຮັດທຸກຢ່າງ. ເຈົ້າພຽງແຕ່ບອກຂ້ອຍມາ, ຂ້ອຍຈະເຮັດໃຫ້ເຈົ້າ. ນັ້ນບໍ່ແມ່ນສິ່ງທີ່ພະເຈົ້າຕ້ອງການ, ພີ່ນ້ອງ. ພວກເຮົາກະກຽມທຸກຢ່າງ, ພວກເຮົາກະກຽມດ້ວຍຄວາມເຊື່ອ ແລະ ກະດ້ວຍການອະທິຖານ. ແຕ່ໃນມື້ນັ້ນ, ໃນເວລາທີ່ພວກເຮົາຍອມຈຳນົນທຸກຢ່າງຕໍ່ອົງພະຜູ້ເປັນເຈົ້າ, ພະອົງຈະເປັນຜູ້ທີ່ຄວບຄຸມ, ພະອົງຈະເປັນຜູ້ທີ່ຄຸ້ມຄອງ, ພະອົງຈະເປັນຜູ້ນຳພາ, ພະອົງເປັນຜູ້ທີ່ປະທານພະຄຸນ ແລະ ພະພອນຂອງພະອົງແກ່ພວກເຮົາ. ສະນັ້ນພີ່ນ້ອງ, ພີ່ນ້ອງຮູ້ບໍ່ວ່າມີການຮັບໃຊ້ຫຼາຍຢ່າງໃນຄຣິສຕະຈັກພີຢອງກັງ ແລະ ໜຶ່ງໃນການຮັບໃຊ້ທີ່ຮັກສາລະບົບນີ້ເກືອບສົມບູນແບບ ແມ່ນການປະຊຸມອະທິຖານ. ການປະຊຸມອະທິຖານ. ສຳລັບການປະຊຸມອະທິຖານ, ສິດຍາພິບານອາວຸໂສມີໂອກາດດຽວ, ສິດຍາພິບານໜຸ່ມນ້ອຍກໍມີໂອກາດດຽວ. ແລະ ຜູ້ປະກາດຂ່າວປະເສີດກໍມີໂອກາດດຽວ, ແມ່ນບໍ່? ຂ້າພະເຈົ້າບໍ່ໄດ້ສົ່ງເສີມວ່າພວກເຮົາຕ້ອງສ້າງ 24 ກອງພົນ ຫຼື ໂອກາດທີ່ຍຸຕິທຳ ແລະ ສະເໝີພາບກັນໃນບັນດາໂຄງສ້າງຂອງຄຣິສຕະຈັກ. ແຕ່ສິ່ງທີ່ຂ້າພະເຈົ້າກຳລັງແນະນຳ, ສິ່ງທີ່ຂ້າພະເຈົ້າກຳລັງສົ່ງເສີມແມ່ນພວກເຮົາຕ້ອງຕັ້ງພະເຈົ້າໃນການງານຂອງເຮົາ, ຕ້ອງໃຫ້ພະເຈົ້າມາກ່ອນ ເພື່ອໃຫ້ການຮັບໃຊ້ນັ້ນສົມບູນແບບຄົບຖ້ວນ. ສະນັ້ນເຮົາຕ້ອງໄວ້ວາງໃຈໃນອົງພະຜູ້ເປັນເຈົ້າ 100%. ພວກເຮົາຕ້ອງເພິ່ງພາພະອົງ 100% ພີ່ນ້ອງ. ຂ້າພະເຈົ້າເຊື່ອວ່ານັ້ນແມ່ນສິ່ງທີ່ພະເຈົ້າຕ້ອງການເຫັນຈາກພວກເຮົາ ແລະ ຂ້າພະເຈົ້າອະທິຖານ ແລະ ຂໍອວຍພອນໃຫ້ຄຣິສຕະຈັກຂອງພວກເຮົາ, ຄຣິສຕະຈັກຂອງອົງພະຜູ້ເປັນເຈົ້າ ກາຍເປັນຄຣິສຕະຈັກທີ່ໄວ້ວາງໃຈພະເຈົ້າ ແລະ ເພິ່ງພາພະອົງ 100%. ອາແມນບໍ່? ອາແມນ. ນັ້ນແມ່ນສ່ວນຂອງການເປີດຫົວເລື່ອງຂອງບົດເທດສະໜາຂອງຂ້າພະເຈົ້າໃນວັນນີ້ ພີ່ນ້ອງ. ແລະ ຖ້າພວກເຮົາໄປເບິ່ງໃນເລື່ອງ 24 ກອງພົນຂອງຊາວເລວີ, ພີ່ນ້ອງຈະເຫັນວ່າມັນມີສີ່ກຸ່ມ ແມ່ນບໍ່? ມີຊາວເລວີ ແລະກະປະໂລຫິດ ແມ່ນບໍ່? ແລະ ມີຜູ້ເຝົ້າປະຕູ ແລະກະມີຜູ້ຮ້ອງເພງສັນລະເສີນອົງພະຜູ້ເປັນເຈົ້າ, ຜູ້ນະມັດສະການເນາະ. ສະນັ້ນ ໃຫ້ພວກເຮົາໄປເບິ່ງໂດຍຫຍໍ້ກ່ຽວກັບ 24 ກອງພົນຂອງຊາວເລວີ ແລະ ຊາວເລວີໃນທີ່ນີ້ໝາຍເຖິງຜູ້ຮັບໃຊ້ໃນພະວິຫານ ແມ່ນບໍ່? ບໍ່ແມ່ນເຜົ່າເລວີ ຫຼືວ່າລູກຫຼານຂອງຊາວເລວີ, ແຕ່ແມ່ນຊາວເລວີທີ່ໝາຍເຖິງຜູ້ຮັບໃຊ້ໃນພະວິຫານເນາະ. ຜູ້ທີ່ຖືກອອກແບບມາ, ຜູ້ທີ່ຖືກແຕ່ງຕັ້ງໃຫ້ຮັບໃຊ້ໃນພະວິຫານເນາະ ພີ່ນ້ອງ. ສະນັ້ນ ກ່ອນອື່ນໝົດເນາະ, ຕົ້ນກຳເນີດຂອງຊາວເລວີ, ຕົ້ນກຳເນີດຂອງຊາວເລວີ ດັ່ງທີ່ພີ່ນ້ອງໄດ້ຮຽນຮູ້ເນາະ, ເລວີແມ່ນລູກຊາຍຄົນທີສາມຂອງຢາໂຄບເນາະ ທີ່ເກີດຈາກເລອາ. ໃນພະທຳປະຖົມມະການບົດທີ 29 ຂໍ້ທີ 34, ນາງໄດ້ຖືພາອີກຄັ້ງ ແລະ ເກີດລູກຊາຍຄົນໜຶ່ງ ແລະ ເວົ້າວ່າ, ເທື່ອນີ້ຜົວຂອງຂ້ອຍຈະຜູກພັນກັບຂ້ອຍ, ເພາະວ່າຂ້ອຍໄດ້ເກີດລູກຊາຍສາມຄົນໃຫ້ລາວ. ດັ່ງນັ້ນລາວຈຶ່ງຖືກເອີ້ນວ່າເລວີ. ນັ້ນຄືຄວາມໝາຍຂອງຄຳວ່າເລວີ, ໝາຍເຖິງການຜູກພັນ ຫຼືວ່າເປັນການເປັນໜຶ່ງດຽວກັບພະຜູ້ເປັນເຈົ້າ, ພະບິດາຂອງພວກເຮົາ, ແມ່ນບໍ່ພີ່ນ້ອງ? ການຄືນດີກັບພະເຈົ້າຂອງພວກເຮົາ, ນັ້ນແມ່ນຊື່ທີ່ມີຄວາມໝາຍດີຫຼາຍເນາະ, ດີຫຼາຍ. ແຕ່ມີຫຍັງເກີດຂຶ້ນ? ມີຫຍັງເກີດຂຶ້ນໃນເລື່ອງນີ້? ເລວີ ແລະ ຊິເມໂອນ ທີ່ເປັນອ້າຍ ໄດ້ຂ້າປະຊາຊົນຊີເຄມ. ໃນພະທຳປະຖົມມະການບົດທີ 49 ຂໍ້ 5 ຫາຂໍ້ 7 ກ່າວວ່າ, ສ່ວນຊິເມໂອນ ແລະ ເລວີນັ້ນເປັນພີ່ນ້ອງດຽວກັນ, ເມົາແຕ່ໃຊ້ອາວຸດຍຸດທະພັນຮ່ວມກັນເຂັ່ນຂ້າ. ຂ້ອຍຈະບໍ່ມີໜ້າໃນການສົນທະນາລັບກັບພວກເຂົາ, ທັງຈະບໍ່ເຂົ້າໄປຊຸມນຸມບ່ອນໃດນຳເດັດຂາດ, ເພາະພວກເຂົາຂ້າຄົນຕັ້ງຫຼວງຫຼາຍ, ລົ້ມຕາຍກັນມາກມາຍ, ກໍເພາະຄວາມໂກດຮ້າຍ. ພວກເຂົາໄດ້ໃຊ້ມີດຕັດເອັນຂະໜອງງົວເຖິກ, ສະໜຸກດຸດດັ່ງກິລາ ຈົນງົວຂາພິການຍ້ອນ. ຂ້ອຍຂໍສາບແຊ່ງໄວ້ຄວາມໂຫດຫ້ຽມຂອງພວກເຂົາ, ຍ້ອນເມົາມົວໂມໂຫຈຶ່ງລືມຕົວເຮັດຊົ່ວໄວ້. ຂ້ອຍຈະໃຫ້ພວກເຂົາແຕກກະຈັດກະຈາຍໄປທົ່ວອິດສະຣາເອນ, ຂ້ອຍຈະໃຫ້ພວກເຂົາແຕກກັນໃນພວກເຂົາເຈົ້າ. ສະນັ້ນ ມັນແມ່ນເວລາໃດພີ່ນ້ອງທີ່ເຫດການນີ້ເກີດຂຶ້ນ? ມັນແມ່ນເວລາທີ່ນ້ອງສາວຂອງພວກເຂົາທີ່ມີຊື່ວ່າດີນາ, ນ້ອງສາວຂອງພວກເຂົາໄດ້ຖືກຊີເຄມຂົ່ມຂືນ. ດີນາເປັນຄົນງາມ, ໄປຖືກຕາຖືກໃຈກັບຊີເຄມ, ແລະ ຊີເຄມກໍໄດ້ຂົ່ມຂືນນາງ. ຊິເມໂອນເປັນອ້າຍ, ເລວີກັບຊິເມໂອນເປັນອ້າຍຂອງດີນາ. ເລວີໄດ້ຂ້າປະຊາຊົນທັງໝົດຂອງຊີເຄມ, ແຕ່ວ່າກ່ອນທີ່ລາວຈະຂ້າ, ໝາຍເຖິງລາວໄດ້ເຮັດສັນຍາກັບຊີເຄມວ່າ, ເພາະວ່າພວກເຈົ້າເປັນຄົນຕ່າງຊາດ, ຖ້າພວກເຈົ້າເຕັມໃຈທີ່ຈະຮັບພິທີຕັດ, ພວກເຮົາຈະອະນຸຍາດໃຫ້ເຈົ້າແຕ່ງງານກັບນ້ອງສາວຂອງເຮົາ ກໍຄືດີນາ. ແລະ ຫຼັງຈາກນັ້ນເນາະ, ໃນພະຄຳພີຂໍ້ທີ 7 ບອກວ່າ, ພວກເຂົາຖືກສາບແຊ່ງ ພີ່ນ້ອງ. ພວກເຂົາຖືກສາບແຊ່ງ ເພາະວ່າພວກເຂົາໄດ້ຂ້າປະຊາຊົນ, ແຕ່ຍັງຍ້ອນວ່າພວກເຂົາໃຊ້ພິທີສັກສິດຂອງອົງພະຜູ້ເປັນເຈົ້າ ເຮັດໃນທາງຊົ່ວເນາະ, ປະພຶດໃນທາງຊົ່ວ ຄືຂ້າຄົນ. ພິທີຕັດເປັນວິທີທີ່ຈະນຳເອົາຄວາມຮຸນແຮງ ແລະ ການຂ້າລ້າງ, ການແກ້ແຄ້ນ, ມາສູ່ຄອບຄົວ. ສະນັ້ນພວກເຂົາຈຶ່ງຖືກສາບແຊ່ງ. ເນື້ອໃນຂອງຄຳສາບແຊ່ງມັນແມ່ນຫຍັງພີ່ນ້ອງ? ພວກເຂົາຈະຖືກກະຈັດກະຈາຍໄປ ແມ່ນບໍ່? ພວກເຂົາຈະກະຈັດກະຈາຍໄປໃນບັນດາປະຊາຊົນອິດສະຣາເອນ. ນັ້ນແມ່ນຄຳສາບແຊ່ງທີ່ເລວີໄດ້ຮັບ. ນັ້ນແມ່ນຄຳສາບແຊ່ງທີ່ຊິເມໂອນໄດ້ຮັບ. ຫຼັງຈາກນັ້ນມັນເກີດຫຍັງຂຶ້ນພີ່ນ້ອງ? ຊາວເລວີກໍຈຶ່ງໄດ້ອຸທິດຕົນເພື່ອອົງພະຜູ້ເປັນເຈົ້າ ແມ່ນບໍ່? ມັນແມ່ນເວລາທີ່ປະຊາຊົນອິດສະຣາເອນນະມັດສະການຮູບງົວຄຳ. ໂມເຊໄດ້ຂຶ້ນໄປເທິງຍອດພູ ພູເຂົາຊີນາຍ ແປດເທື່ອ ແລະ ໄດ້ຮັບພະບັນຍັດທີ່ພະຜູ້ເປັນເຈົ້າໄດ້ຂຽນດ້ວຍມືຂອງພະອົງເອງ ແລະ ເພິ່ນໄດ້ລົງມາພ້ອມກັບແຜ່ນຫີນສອງແຜ່ນ. ມີຫຍັງເກີດຂຶ້ນພີ່ນ້ອງ? ປະຊາຊົນອິດສະຣາເອນທີ່ຖ້າເພິ່ນຢູ່ທາງເບື້ອງລຸ່ມ, ພວກເຂົາໄດ້ແກະສະຫຼັກຮູບງົວທອງຄຳໃຫ້ເປັນພະເຈົ້າແລ້ວ ແລະ ພວກເຂົາກຳລັງນະມັດສະການຮູບເຄົາລົບເຫຼົ່ານັ້ນ. ກໍຄືເວົ້າໃຫ້ສັ້ນລົງເນາະ, ໂມເຊໄດ້ທຳລາຍແຜ່ນຫີນສອງແຜ່ນທີ່ເປັນພະບັນຍັດຂອງອົງພະຜູ້ເປັນເຈົ້າ. ດ້ວຍຄວາມໃຈຮ້າຍ, ໂມເຊທຳລາຍຫີນນັ້ນຖິ້ມເລີຍ. ຫຼັງຈາກນັ້ນ, ໂມເຊກໍໄດ້ລົງມາ ແລະ ກໍໄດ້ຮ້ອງໃສ່ປະຊາຊົນ ແລະ ກໍບອກປະຊາຊົນວ່າ ຜູ້ໃດທີ່ເລືອກກົດບັນຍັດຂອງອົງພະຜູ້ເປັນເຈົ້າ ຈົ່ງມາຫາເຮົາ. ແລະ ຊາວເລວີໄດ້ອອກມາ. ພວກເຂົາໄດ້ເລືອກທີ່ຈະມາທາງໂມເຊ ແລະ ເຮັດໃນສິ່ງທີ່ພະຜູ້ເປັນເຈົ້າຂໍໃຫ້ພວກເຂົາເຮັດ. ແລະ ຫຼັງຈາກນັ້ນ, ມັນໄດ້ກາຍເປັນການອຸທິດຕົນອັນຍິ່ງໃຫຍ່, ຄັ້ງຍິ່ງໃຫຍ່. ເປັນໂອກາດທີ່ຈະຖືກນຳໃຊ້, ເປັນໂອກາດທີ່ຈະແກ້ຕົວນຳອົງພະຜູ້ເປັນເຈົ້າ ໃນການຮັບໃຊ້, ເປັນຜູ້ຮັບໃຊ້ໃນພະວິຫານຂອງອົງພະຜູ້ເປັນເຈົ້າ. ໃນພະທຳອົບພະຍົບບົດທີ 32 ຂໍ້ທີ 25 ຫາຂໍ້ທີ 29 ໃນໜ້າຈໍເນາະ ມີພຽງແຕ່ສອງສາມຂໍ້ເທົ່ານັ້ນພີ່ນ້ອງ. ແຕ່ວ່າຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງຢູ່ໃນພະທຳອົບພະຍົບບົດທີ 32 ຂໍ້ທີ 25 ຫາຂໍ້ທີ 29 ເນາະ. ໂມເຊໄດ້ຮູ້ວ່າແມ່ນອາໂລນທີ່ເປັນຜູ້ປ່ອຍປະຊາຊົນໃຫ້ເຮັດຕາມໃຈ ແລະ ຂາດການຄວບຄຸມຢັບຢັ້ງ ໂດຍທີ່ພວກເຂົາຢູ່ທ່າມກາງເຫຼົ່າສັດຕູ. ສະນັ້ນ ໂມເຊຈຶ່ງໄດ້ມາຢືນຢູ່ທີ່ທາງປະຕູເຂົ້າຄ້າຍ ແລະ ຮ້ອງຂຶ້ນວ່າ, ຜູ້ໃດທີ່ຢູ່ຝ່າຍພະເຈົ້າຢາເວ ຈົ່ງມາທາງນີ້. ປະຊາຊົນໃນເຜົ່າເລວີທັງໝົດໄດ້ມາເຂົ້າກັບໂມເຊ ແລ້ວເພິ່ນກໍບອກວ່າ, ພະເຈົ້າຢາເວ, ພະເຈົ້າຂອງຊາດອິດສະຣາເອນ ສັ່ງພວກເຈົ້າທຸກຄົນໃຫ້ຈັບດາບ ແລະ ໄປທົ່ວຄ້າຍແຕ່ປະຕູນີ້ເຖິງປະຕູນັ້ນ, ຂ້າບັນດາອ້າຍເອື້ອຍນ້ອງ, ໝູ່ຄູ່ ແລະ ເພື່ອນບ້ານຂອງຕົນ. ພວກເລວີຈຶ່ງເຮັດຕາມທີ່ໂມເຊສັ່ງ, ໂດຍໄດ້ຂ້າປະມານ 3000 ຄົນໃນມື້ນັ້ນ. ສະນັ້ນໂມເຊຈຶ່ງກ່າວແກ່ພວກເລວີວ່າ, ວັນນີ້ພວກເຈົ້າໄດ້ອຸທິດຖວາຍພວກເຈົ້າເອງເປັນປະໂລຫິດເພື່ອບົວລະບັດຮັບໃຊ້ພະເຈົ້າຢາເວ, ໂດຍໄດ້ຂ້າບັນດາລູກຊາຍ ແລະ ອ້າຍເອື້ອຍນ້ອງຂອງພວກເຈົ້າ. ສະນັ້ນພະອົງຈຶ່ງໄດ້ອວຍພອນໃຫ້ແກ່ພວກເຈົ້າໃນວັນນີ້. ດັ່ງນັ້ນພີ່ນ້ອງ, ຊາວເລວີຈຶ່ງໄດ້ເຮັດຕາມທີ່ໂມເຊໄດ້ສັ່ງສອນ, ໄດ້ເຮັດຕາມໂມເຊສັ່ງ ແລະ ມີປະມານ 3000 ຄົນຂອງປະຊາຊົນໄດ້ລົ້ມຕາຍໃນວັນນັ້ນ. ໂມເຊກ່າວວ່າ, ຈົ່ງອຸທິດຕົນເອງໃຫ້ແກ່ອົງພະຜູ້ເປັນເຈົ້າໃນມື້ນີ້, ເພາະວ່າທຸກຄົນໄດ້ຕໍ່ຕ້ານລູກຊາຍຂອງຕົນ ແລະ ຕໍ່ຕ້ານອ້າຍເອື້ອຍນ້ອງຂອງຕົນ, ເພື່ອວ່າລາວຈະໄດ້ອວຍພອນເຈົ້າໃນມື້ນີ້. ຍາດພີ່ນ້ອງ ແລະ ຜູ້ຄົນເພື່ອນມິດປະມານ 3000 ຄົນພີ່ນ້ອງ. ແລ້ວກໍໃນທີ່ສຸດພະເຈົ້າກ່າວຜ່ານໂມເຊວ່າ, ການກະທຳຂອງເຈົ້າໄດ້ກາຍເປັນການອຸທິດຕົນອັນຍິ່ງໃຫຍ່ຕໍ່ເຮົາ. ສະນັ້ນ ໃຫ້ພີ່ນ້ອງຈື່ໄວ້ວ່າ ເລວີເປັນລູກຊາຍຄົນທີສາມຂອງຢາໂຄບ. ລາວຖືກສາບແຊ່ງ ເພາະວ່າລາວໄດ້ໃຊ້ພິທີສັກສິດ ຄືພິທີຕັດ ໃຊ້ມັນໃນການແກ້ແຄ້ນ, ໃຊ້ແບບບໍ່ຖືກຕ້ອງ. ລາວຈຶ່ງຖືກສາບແຊ່ງ ແລະ ນີ້ເປັນໂອກາດທີ່ພວກເຂົາຈະແກ້ຕົວ. ນີ້ເປັນໂອກາດທີ່ພວກເຂົາຈະໄດ້ຮັບພະພອນຈາກອົງພະຜູ້ເປັນເຈົ້າຄືນໃໝ່. ແລະ ບັດນີ້ເນາະ ລາວໄດ້ຮັບພອນ ເພາະວ່າລາວໄດ້ມີການອຸທິດຕົນໃຫ້ແກ່ອົງພະຜູ້ເປັນເຈົ້າ. ແລະ ຖ້າເຮົາເບິ່ງຢູ່ໃນພະທຳຈົດບັນຊີ ບົດ 3 ຂໍ້ 6 ຫາຂໍ້ 9 ທີ່ກ່າວວ່າ, ຈົ່ງນຳເຜົ່າເລວີອອກມາຂ້າງໜ້າ ແລະ ແຕ່ງຕັ້ງພວກເຂົາໃຫ້ເປັນຜູ້ຮັບໃຊ້ປະໂລຫິດອາໂລນ. ພວກເຂົາຈະເຮັດໜ້າທີ່ ຊຶ່ງໄດ້ຮັບມອບໝາຍໃນຫໍເຕັນບ່ອນຊຸມນຸມ ແລະ ເຮັດໜ້າທີ່ສຳລັບປະໂລຫິດ ແລະ ສຳລັບຊຸມຊົນທັງໝົດ, ໂດຍເຮັດວຽກ ຮັບໃຊ້ທີ່ຫໍເຕັນສັກສິດ. ພວກເຂົາຈະຮັບຜິດຊອບອຸປະກອນທັງໝົດຂອງຫໍເຕັນບ່ອນຊຸມນຸມ ແລະ ເຮັດໜ້າທີ່ສຳລັບຊາວອິດສະຣາເອນທັງປວງ ໂດຍເຮັດວຽກຮັບໃຊ້ທີ່ຫໍເຕັນສັກສິດ. ຄວາມຮັບຜິດຊອບຢ່າງດຽວທີ່ຊາວເລວີມີນັ້ນ ແມ່ນຮັບໃຊ້ອາໂລນ ແລະ ພວກລູກຊາຍຂອງລາວ. ພີ່ນ້ອງ, ດັ່ງນັ້ນ ຖ້າພີ່ນ້ອງຕ້ອງມອບຊາວເລວີໃຫ້ແກ່ອາໂລນ ແລະ ກະລູກຊາຍຂອງລາວ, ໝາຍເຖິງວ່າພວກເຂົາໄດ້ຮັບມອບໃຫ້ແກ່ລາວທັງໝົດຈາກບັນດາເຊື້ອສາຍອິດສະຣາເອນ. ແລ້ວກໍໃນທີ່ສຸດຊາວເລວີກໍໄດ້ຖືກມອບໃຫ້ອາໂລນ ແລ້ວກໍປະໂລຫິດ ແລະ ພວກເຂົາໄດ້ຮັບອະນຸຍາດໃຫ້ຊ່ວຍປະໂລຫິດ. ພວກເຂົາໄດ້ຮັບອະນຸຍາດໃຫ້ເຮັດວຽກຮັບໃຊ້ໃນພະວິຫານ, ຮັບໃຊ້ຄຣິສຕະຈັກ. ນັ້ນແມ່ນທັງໝົດໂດຍການອຸທິດຕົນທີ່ພວກເຂົາໄດ້ເຮັດ. ແມ່ນບໍ່ພີ່ນ້ອງ? ຢ່າງໃດກໍຕາມ, ສິ່ງສຸດທ້າຍທີ່ຂ້າພະເຈົ້າຢາກເວົ້າກ່ຽວກັບຊາວເລວີແມ່ນສິ່ງນີ້ເນາະ. ຊາວເລວີໄດ້ມີການຟື້ນຟູມໍລະດົກຂອງພວກເຂົາ. ໃນພະທຳໂຢຊວຍບົດທີ 13 ຂໍ້ທີ 33 ບອກວ່າ, ແຕ່ໂມເຊບໍ່ໄດ້ມອບໝາຍດິນແດນສ່ວນໃດໆໃຫ້ເຜົ່າເລວີ. ເພິ່ນໄດ້ບອກພວກເຂົາວ່າ ສ່ວນແບ່ງຂອງພວກເຂົານັ້ນຄືການຮັບໃຊ້ພະເຈົ້າ ແລະ ພະເຈົ້າຂອງຊາດອິດສະຣາເອນ. ມໍລະດົກໝາຍຄວາມວ່າແນວໃດພີ່ນ້ອງ? ເມື່ອພວກເຂົາເຂົ້າໄປໃນແຜ່ນດິນການາອານ, ແມ່ນບໍ່? ເຜົ່າອິດສະຣາເອນທັງໝົດ, ປະຊາຊົນອິດສະຣາເອນທັງໝົດໄດ້ຮັບມໍລະດົກ, ແມ່ນບໍ່? ມໍລະດົກໝາຍຄວາມວ່າແນວໃດ? ມໍລະດົກເຫຼົ່ານັ້ນແມ່ນທີ່ດິນທີ່ໄດ້ຮັບການຈັດສັນ. ພວກເຂົາໄດ້ຮັບທີ່ດິນສະເພາະແກ່ບັນດາເຜົ່າຂອງຕົນ. ແຕ່ວ່າຊາວເລວີຖືກສາບແຊ່ງ ເພາະວ່າພວກເຂົາໄດ້ຖືກກະຈັດກະຈາຍໄປແຝງຕົວຢູ່ໃນບັນດາປະຊາຊົນໃນແຕ່ລະເຜົ່າຂອງຊົນຊາດອິດສະຣາເອນນັ້ນເນາະ. ນັ້ນໝາຍຄວາມວ່າພວກເຂົາຈະບໍ່ມີທີ່ດິນທີ່ເປັນມໍລະດົກຂອງຕົນເອງ. ຍ້ອນຄຳສາບແຊ່ງຂອງພວກເຂົາ, ພວກເຂົາຈຶ່ງບໍ່ມີທີ່ດິນທີ່ເປັນມໍລະດົກ. ພວກເຂົາຈະຖືກກະແຈກກະຈາຍໄປ. ພວກເຂົາຈະອາໄສຢູ່ໃນທີ່ດິນທີ່ມອບໃຫ້ກັບເຜົ່າອື່ນໆ. ນັ້ນແມ່ນຄຳສາບແຊ່ງທີ່ຊາວເລວີໄດ້ຮັບ. ຢ່າງໃດກໍຕາມພີ່ນ້ອງ, ຜ່ານການອຸທິດຕົນ, ເມື່ອພວກເຂົາມີການຟື້ນຟູ ແລະ ເມື່ອພວກເຂົາກາຍເປັນຜູ້ຮັບໃຊ້ໃນພະວິຫານ, ໃນທີ່ສຸດພວກເຂົາກໍໄດ້ຮັບມໍລະດົກຂອງພວກເຂົາ, ແມ່ນບໍ່? ມໍລະດົກຂອງພວກເຂົາແມ່ນຫຍັງພີ່ນ້ອງ? ຕາມທີ່ພະຜູ້ເປັນເຈົ້າໄດ້ສັນຍາກັບພວກເຂົາ, ພວກເຂົາໄດ້ມີການກູ້ຄືນມໍລະດົກຂອງພວກເຂົາ, ແມ່ນບໍ່? ຖ້າພວກເຮົາເບິ່ງມໍລະດົກທາງຈິດວິນຍານ, ຖ້າພວກເຮົາເບິ່ງພະພອນທາງຈິດວິນຍານ, ພະເຈົ້າກ່າວວ່າ ຊາວເລວີ, ຢ່າກັງວົນ, ເຮົາເປັນມໍລະດົກຂອງເຈົ້າ. ໂອ້ ພີ່ນ້ອງເນາະ, ມັນກະດີແທ້ໆແຫຼະເນາະ, ມັນເປັນສິ່ງທີ່ດີເລີດປະເສີດ. ຂ້າພະເຈົ້າໝາຍຄວາມວ່າ ມັນບໍ່ມີອັນໃດທີ່ດີໄປກວ່າການທີ່ເຮົາໄດ້ຍິນຈາກພະຜູ້ເປັນເຈົ້າວ່າ ເຮົາເປັນດິນແດນຂອງເຈົ້າ, ເຮົາເປັນອານາຈັກຂອງເຈົ້າ, ເຮົາເປັນມໍລະດົກຂອງເຈົ້າ, ແມ່ນບໍ່ພີ່ນ້ອງ? ຢ່າງໃດກໍຕາມພີ່ນ້ອງ, ທາງດ້ານກາຍະພາບ ພວກເຂົາໄດ້ກູ້ຄືນ. ທາງດ້ານກາຍະພາບ ພວກເຂົາບໍ່ໄດ້ກູ້ຄືນ. ພວກເຂົາບໍ່ໄດ້ຮັບທີ່ດິນທີ່ເປັນມໍລະດົກໃນໂລກນີ້. ແລະ ຂ້າພະເຈົ້າເຊື່ອວ່ານັ້ນແມ່ນວິທີທີ່ພະຜູ້ເປັນເຈົ້າໄດ້ທຳງານ. ພະເຈົ້າອາດຈະໃຫ້ອະໄພຄວາມຜິດບາບຂອງພວກເຮົາ, ແຕ່ຜົນສະທ້ອນທີ່ພວກເຮົາຕ້ອງໄດ້ຮັບມັນ, ຊາວເລວີໄດ້ຮັບການໃຫ້ອະໄພ ແລະ ພວກເຂົາໄດ້ຮັບໜ້າທີ່ອັນຍິ່ງໃຫຍ່ໃນການຮັບໃຊ້ໃນພະວິຫານ. ຢ່າງໃດກໍຕາມພີ່ນ້ອງ, ຜົນສະທ້ອນຈາກຄວາມຜິດບາບທີ່ຜ່ານມາ, ເຊິ່ງຢູ່ທີ່ນັ້ນ, ຄວາມຜິດບາບເຫຼົ່ານັ້ນ, ຄວາມບາບເຫຼົ່ານັ້ນ, ຄຳສາບແຊ່ງເຫຼົ່ານັ້ນ ມັນຖືກກະແຈກກະຈາຍໄປໃນດິນແດນຂອງຊົນເຜົ່າອື່ນໆ ແລະ ມັນຍັງຄົງຕັ້ງຢູ່. ແຕ່ວ່າພວກເຂົາ ຊາວເລວີ ໄດ້ຖືກກະແຈກກະຈາຍໄປຕາມຄຳສາບແຊ່ງທີ່ພະຜູ້ເປັນເຈົ້າໄດ້ມີໄວ້ກັບພວກເຂົາ. ແຕ່ພະຜູ້ເປັນເຈົ້າຈະປ່ຽນແປງມັນໃນທາງໃດທາງໜຶ່ງ. ພະອົງຈະປ່ຽນແປງຄຳສາບແຊ່ງນັ້ນໃຫ້ກາຍເປັນພະພອນ ແລະ ກາຍເປັນມໍລະດົກ. ຂ້າພະເຈົ້າເຊື່ອວ່ານັ້ນແມ່ນວິທີທີ່ພະຜູ້ເປັນເຈົ້າໄດ້ເຮັດວຽກ. ພະຜູ້ເປັນເຈົ້າໄດ້ປ່ຽນແມ້ນແຕ່ຄຳສາບແຊ່ງໃຫ້ເປັນພະພອນ. ຢ່າງໃດກໍຕາມພີ່ນ້ອງ, ອາດຈະມີຜົນສະທ້ອນບາງຢ່າງທີ່ພວກເຮົາອາດຈະຕ້ອງໄດ້ຮັບຜິດຊອບຢູ່ແລ້ວ. ມັນເປັນຜົນຂອງການກະທຳ. ດັ່ງນັ້ນ, ມັນແມ່ນວິທີທີ່ຊາວເລວີຖືກສ້າງຂຶ້ນໃຫ້ເປັນຜູ້ຮັບໃຊ້ໃນພະວິຫານ. ໜ້າທີ່ຂອງພວກເຂົາໄດ້ຖືກຕັ້ງໄວ້ໃຫ້ເປັນຜູ້ຮັບໃຊ້ໃນພະວິຫານ. ແລະ ທ້າຍທີ່ສຸດ, ໜ້າທີ່ຂອງຊາວເລວີ ໜ້າທີ່ຂອງພວກເຂົາ ແລະກະມີໜ້າທີ່ທີ່ຊາວເລວີຄວນຈະເຮັດ. ຊາວເລວີຕ້ອງໄດ້ເຮັດສອງພິທີນີ້ ເພື່ອກຽມພ້ອມສຳລັບການຮັບໃຊ້ໃນພະວິຫານ. ສະນັ້ນການກະກຽມມັນຈະມີຢູ່ສອງພິທີທີ່ພວກເຂົາຕ້ອງເຮັດ. ພິທີທຳອິດຄືການຊຳລະຕົນ, ການຊຳລະຕົວ. ຢູ່ໃນພະທຳຈົດເຊັດບັນຊີ ບົດ 8 ຂໍ້ 7 ກ່າວວ່າ, ຕາມພິທີການດັ່ງນີ້ ໃຫ້ໃຊ້ນ້ຳຊຳລະສິດໃສ່ພວກເຂົາ, ໃຫ້ພວກເຂົາແຖຂົນຕາມຕົນຕົວ ແລະ ຊັກເຄື່ອງນຸ່ງຫົ່ມຂອງພວກເຂົາ, ແລ້ວກໍຈະຖືວ່າພວກເຂົາບໍ່ເປັນມົນທິນ. ສະນັ້ນຂ້າພະເຈົ້າເຊື່ອວ່າ, ຂ້າພະເຈົ້າແນ່ໃຈວ່າພວກເຮົາທຸກຄົນຮູ້ວ່າພະຄຳພີຕອນນີ້ສອນພວກເຮົາວ່າເມື່ອພວກເຮົາຮັບໃຊ້ໃນພະວິຫານ, ຂ້າພະເຈົ້າເຄີຍຖາມພີ່ນ້ອງຫຼາຍຄົນໃນຕອນຊ່ວງທີ່ຂ້າພະເຈົ້າໄດ້ຖືກແຕ່ງຕັ້ງໃຫ້ຮັບໃຊ້ພະເຈົ້າໃໝ່ໆ. ຂ້າພະເຈົ້າເຄີຍຖາມວ່າ, ພີ່ນ້ອງ, ພີ່ນ້ອງໄວ້ວາງໃຈພະຜູ້ເປັນເຈົ້າບໍ່? ພີ່ນ້ອງຈະຮັບໃຊ້ອົງພະຜູ້ເປັນເຈົ້າບໍ່? ມີພີ່ນ້ອງຫຼາຍຄົນກໍຕອບຂ້າພະເຈົ້າວ່າ, ແນ່ນອນ, ພວກເຮົາຈະຮັບໃຊ້ພະເຈົ້າ. ອາແມນ. ແຕ່ມັນຍັງເປັນສິ່ງທີ່ຕ້ອງໄດ້ເຮັດ, ຕ້ອງໄດ້ປະພຶດ, ຕ້ອງໄດ້ປະຕິບັດປະຈຳວັນ, ເປັນປະຈຳ, ພີ່ນ້ອງ. ກ່ອນທີ່ພວກເຮົາຈະຮັບໃຊ້ພະເຈົ້າ, ກ່ອນທີ່ພວກເຮົາຈະນຳພາການນະມັດສະການພະອົງ, ກ່ອນທີ່ພວກເຮົາຈະເຮັດສິ່ງໃດກໍຕາມ, ພວກເຮົາຕ້ອງໄດ້ອະທິຖານຫາອົງພະຜູ້ເປັນເຈົ້າ, ແມ່ນບໍ່? ໂອ້ ພະບິດາ, ຂ້ານ້ອຍອ່ອນແອ, ຂ້ານ້ອຍເປິເປື້ອນ, ຂ້ານ້ອຍອ່ອນໄຫວງ່າຍ, ຂ້ານ້ອຍຫຍຸ້ງກັບສິ່ງຂອງໃນໂລກນີ້ເນາະ. ສະນັ້ນ ພະບິດາ, ຂໍພະອົງໃຫ້ອະໄພຂ້ານ້ອຍ, ຂໍພະອົງປ່ຽນຈິດປ່ຽນໃຈ, ປັບໂຄງສ້າງພາຍໃນຂອງຂ້ານ້ອຍ ດ້ວຍພະຄຸນ, ດ້ວຍພະພອນຂອງພະອົງ, ໂດຍການອະທິຖານວ່າພວກເຮົາກຳລັງໄດ້ຮັບການຊຳລະລ້າງຄືນໃໝ່ ແລະ ໃຫ້ພວກຂ້າພະອົງມີຄວາມພ້ອມທີ່ຈະຮັບໃຊ້ພະອົງ. ຫຼາຍຄັ້ງພວກເຮົາອະທິຖານລັກສະນະນີ້. ແລະ ສິ່ງທີສອງແມ່ນການຖວາຍເຄື່ອງບູຊາແກວ່ງໄປແກວ່ງມາແກ່ອົງພະຜູ້ເປັນເຈົ້າ, ເພື່ອຖວາຍຕົວເຮົາເອງໃຫ້ແກ່ອົງພະຜູ້ເປັນເຈົ້າເປັນເຄື່ອງຖວາຍບູຊາແກວ່ງໄປແກວ່ງມາ. ໃນພະທຳຈົດບັນຊີບົດ 8 ຂໍ້ທີ 11 ບອກວ່າ, ແລ້ວອາໂຣນກໍຖວາຍພວກເຂົາຕໍ່ໜ້າພະເຈົ້າຢາເວເປັນເຄື່ອງບູຊາແກວ່ງໄປແກວ່ງມາຈາກຊາວອິດສະຣາເອນ, ເພື່ອວ່າພວກເລວີຈະເຮັດໜ້າທີ່ຮັບໃຊ້ພະເຈົ້າຢາເວ. ພີ່ນ້ອງຈື່ບໍ່ວ່າວິທີການຖວາຍເຄື່ອງບູຊາໄດ້ມີການດຳເນີນການໄປແບບໃດ? ວິທີການຖວາຍ, ຂ້າພະເຈົ້າຄິດວ່າອາຈານໃຫຍ່ຂອງພວກເຮົາໄດ້ມີການເທດສະໜາໄປແລ້ວ. ມັນມີຂັ້ນຕອນທີ່ຫຼາກຫຼາຍ, ມີຄວາມລະອຽດຫຼາຍ, ແມ່ນບໍ່ພີ່ນ້ອງ? ທິດທາງທຸກຢ່າງທີ່ກ່ຽວກັບການຖວາຍເຄື່ອງເຜົາບູຊາຕ່າງໆ, ການເຄື່ອງບູຊາແກວ່ງໄປແກວ່ງມາ. ຂ້າພະເຈົ້າຈື່ໄດ້ວ່າຂ້າພະເຈົ້າຖືກຕຳໜິຫຼາຍຄັ້ງໃນຕອນນັ້ນ. ພວກເຮົາຕ້ອງເຂົ້າໃຈຢ່າງຈະແຈ້ງກ່ຽວກັບເຄື່ອງເຜົາບູຊາ, ເຄື່ອງຖວາຍບູຊາ, ການແກວ່ງໄປແກວ່ງມາ ຄວນຈະດຳເນີນການແນວໃດ? ໝາຍເຖິງວິທີການໃນການຖວາຍເຄື່ອງເຜົາບູຊານັ້ນ, ເຄື່ອງຫອມຕ່າງໆນັ້ນ. ເພາະວ່າຖ້າພວກເຮົາເຮັດບໍ່ຖືກ, ມັນຈະກໍ່ໃຫ້ເກີດຄວາມເຂົ້າໃຈຜິດກ່ຽວກັບການຖວາຍເຄື່ອງບູຊາ ແລະ ຄວາມໝາຍຂອງມັນ. ສະນັ້ນ, ການແກວ່ງເຄື່ອງເຜົາບູຊາ ມັນບໍ່ແມ່ນພຽງແຕ່ເປັນການແກວ່ງຊ້າຍແກວ່ງຂວາເນາະ, ປັດຊ້າຍປັດຂວາເທົ່ານັ້ນ, ແຕ່ການຖວາຍເຄື່ອງບູຊາ, ເຄື່ອງເຜົາບູຊານັ້ນ ມັນຕ້ອງໄປທາງໜ້າ ແລ້ວກໍໄປທາງຫຼັງ, ປັດໄປທາງໜ້າ, ປັດມາທາງຫຼັງ, ບໍ່ແມ່ນປັດໄປທາງຂ້າງຊ້າຍ ຫຼື ຂ້າງຂວາ. ເພາະວ່າມັນມີຄວາມໝາຍວ່າພວກເຮົາໃຫ້ແກ່ພະເຈົ້າ, ພວກເຮົາກຳລັງມອບມັນຄືນໃຫ້ກັບພະຜູ້ເປັນເຈົ້າ. ເຮົາເປັນພະພອນ ແລ້ວເຮົາກໍໄດ້ມອບຄືນໃຫ້ກັບພະເຈົ້າ ທາງໜ້າ ແລະ ກໍທາງຫຼັງເນາະ, ປັດໄປທາງໜ້າ ແລະ ກໍປັດມາທາງຫຼັງ. ພະເຈົ້າກຳລັງມອບມັນຄືນໃຫ້ກັບພວກເຮົາເປັນພະພອນ. ນັ້ນແມ່ນຄວາມໝາຍ, ນັ້ນແມ່ນວິທີການທີ່ຄວນຈະດຳເນີນການເວລາທີ່ພວກເຮົາຖວາຍເຄື່ອງບູຊາ. ດັ່ງນັ້ນພະຄຳພີກ່າວວ່າຊາວເລວີຄວນຖືກຖວາຍແກ່ພະເຈົ້າ. ມັນໄດ້ຖືກຊຳລະລ້າງ, ມັນໄດ້ຖືກມອບໃຫ້ກັບພະເຈົ້າ, ຖວາຍແກ່ພະເຈົ້າ, ພວກເຂົາເປັນຂອງພະເຈົ້າ. ຊາວເລວີເປັນຂອງພະເຈົ້າ ພີ່ນ້ອງ. ຊາວເລວີເປັນຜູ້ຮັບໃຊ້ໃນພະວິຫານຂອງອົງພະຜູ້ເປັນເຈົ້າ. ພວກເຂົາເປັນຂອງພະເຈົ້າ. ແລ້ວຈະເປັນແນວໃດພີ່ນ້ອງ? ໃຜໃຫ້ແກ່ປະໂລຫິດ? ໃຫ້ກັບໃຜ? ໃຫ້ແກ່ປະໂລຫິດ ແມ່ນບໍ່? ພະເຈົ້າຈົ່ງມອບພວກເຂົາຄືນໃຫ້ອາໂລນ. ພວກເຈົ້າຈົ່ງມອບພວກເຂົາຄືນໃຫ້ແກ່ອາໂລນ. ນັ້ນແມ່ນເຫດຜົນທີ່ພວກເຂົາຮັບໃຊ້ອາໂລນ. ໃນພະທຳຈົດບັນຊີບົດ 3 ຂໍ້ 9 ກ່າວວ່າ ຄວາມຮັບຜິດຊອບຢ່າງດຽວທີ່ຊາວເລວີມີນັ້ນ ແມ່ນຮັບໃຊ້ອາໂລນ ແລະ ພວກລູກຊາຍຂອງລາວເນາະ. ສະນັ້ນພະເຈົ້າຈຶ່ງມອບພວກເຂົາຄືນໃຫ້ກັບອາໂລນ. ພວກເຂົາຖືກມອບໃຫ້ກັບພະເຈົ້າຢ່າງສົມບູນ ວ່າພະເຈົ້າມີສິດທັງໝົດ. ພະເຈົ້າມີສິດທີ່ຈະມອບຊາວເລວີໃຫ້ໃຜກໍໄດ້ຕາມພະປະສົງຂອງພະອົງ ແລະ ພະເຈົ້າກໍຕັດສິນໃຈມອບໃຫ້ກັບອາໂລນ ແລະ ກໍມອບໃຫ້ບັນດາປະໂລຫິດຕ່າງໆ ເປັນຜູ້ຮັບໃຊ້ອາໂລນ ຮັບໃຊ້ປະໂລຫິດເນາະ ແລະ ລູກຫຼານຂອງພວກເຂົາ. ນີ້ສອນພວກເຮົາວ່າ ເຮົາຄວນຖວາຍຕົນເອງໃຫ້ແກ່ພະຜູ້ເປັນເຈົ້າເຊັ່ນກັນ. ດັ່ງນັ້ນພວກເຮົາຈຶ່ງໄດ້ຮັບການມອບຄືນໃຫ້ແກ່ພະເຢຊູຄຣິດ ມະຫາປະໂລຫິດນິລັນດອນຂອງພວກເຮົາ. ຖ້າພວກເຮົາເປັນຊາວເລວີ ແລະ ພວກເຮົາຕ້ອງໄດ້ຮັບຄືນ ມອບໃຫ້ພະເຈົ້າ, ພວກເຮົາຕ້ອງໄດ້ຮັບການຖວາຍໃຫ້ແກ່ພະຜູ້ເປັນເຈົ້າຄືນເນາະ ແລະ ພະເຈົ້າກຳລັງເກັບກຳພວກເຮົາ. ເຈົ້າເປັນຂອງເຮົາ, ເຈົ້າເປັນຄົນເລວີຂອງເຮົາ, ແມ່ນບໍ່? ພະຄຳພີໄດ້ກ່າວໄວ້ເນາະ. ພະຄຳພີກ່າວໄວ້ແນວໃດ? ພວກເຮົາເປັນປະໂລຫິດຂອງກະສັດ, ພວກເຮົາທຸກຄົນແມ່ນຊາວເລວີ. ແມ່ນບໍ່? ພວກເຮົາໄດ້ຖືກມອບໃຫ້ກັບພະຜູ້ເປັນເຈົ້າ. ພະເຈົ້າກຳລັງເກັບກຳພວກເຮົາ ແລະ ມອບໃຫ້ກັບພະເຢຊູຄຣິດທີ່ເປັນປະໂລຫິດໃຫຍ່. ດັ່ງນັ້ນ, ຕັ້ງແຕ່ເວລານີ້ເປັນຕົ້ນໄປ, ຖ້າພວກເຮົາຮັບໃຊ້ພະເຢຊູ, ຖ້າພວກເຮົາເຮັດວຽກເພື່ອພະເຢຊູ, ນັ້ນແມ່ນລະບົບທີ່ຖືກຕ້ອງ. ນັ້ນແມ່ນວິທີທີ່ພະຜູ້ເປັນເຈົ້າໄດ້ສ້າງ. ຕັ້ງແຕ່ນີ້ໄປ, ເຈົ້າຊາວເລວີຂອງເຮົາ ເຮັດວຽກເພື່ອພະເຢຊູ, ເຮັດວຽກເພື່ອປະໂລຫິດຂອງພວກເຈົ້າ, ເຮັດວຽກຮ່ວມກັນ, ຮ່ວມມືກັບພະອົງ, ເຮັດວຽກຮ່ວມກັບພະເຢຊູ, ແມ່ນບໍ່ພີ່ນ້ອງ? ສະນັ້ນ ຂ້າພະເຈົ້າອະທິຖານວ່າ ຄຣິສຕະຈັກຂອງພວກເຮົາ, ຄຣິສຕະຈັກຂອງຊາວເລວີ, ຜູ້ທີ່ຮ່ວມມືກັນກັບພະເຢຊູຄຣິດ, ຜູ້ທີ່ເຮັດວຽກຮ່ວມກັບພະເຢຊູຄຣິດ ກໍຄືພວກເຮົາ. ພວກເຮົາທຸກຄົນ, ເຮົາເປັນຊາວເລວີທີ່ຮ່ວມມືກັບພະເຢຊູເພື່ອຮັບໃຊ້ອົງພະຜູ້ເປັນເຈົ້າ. ອາແມນບໍ່? ອາແມນເນາະ. ແລະ ທ້າຍສຸດນີ້ເນາະ, ພວກເຂົາມີໜ້າທີ່ຢູ່ສອງຢ່າງ, ຊາວເລວີມີໜ້າທີ່ຢູ່ສອງຢ່າງ ພີ່ນ້ອງ. ໃນພະທຳຈົດບັນຊີບົດ 3 ຂໍ້ 7 ພວກເຂົາຈະເຮັດໜ້າທີ່ຊຶ່ງໄດ້ຮັບມອບໝາຍໃຫ້ໃນຫໍເຕັນບ່ອນຊຸມນຸມ ແລະ ເຮັດໜ້າທີ່ສຳລັບປະໂລຫິດ ແລະ ສຳລັບຊຸມຊົນທັງໝົດ ໂດຍເຮັດວຽກຮັບໃຊ້ໃນຫໍເຕັນສັກສິດ. ສະນັ້ນ ຕໍ່ພະຜູ້ເປັນເຈົ້າ, ຕໍ່ໜ້າພະຜູ້ເປັນເຈົ້າ, ຂ້າພະເຈົ້າຄິດວ່າໃນສະໄໝນີ້ພວກເຮົາສາມາດເວົ້າໄດ້ວ່າ ການດູແລຮັບໃຊ້ໃນຄຣິສຕະຈັກເນາະ, ການຮັບໃຊ້ໃນການນະມັດສະການ, ການຮັບໃຊ້, ການຮັກສາສາສະໜະກິດແຕ່ລະຢ່າງ ແມ່ນໜ້າທີ່ອັນດັບໜຶ່ງຂອງຊາວເລວີ. ຢ່າງໃດກໍຕາມ ພີ່ນ້ອງ, ມີສອງໜ້າທີ່ຫຼັກທີ່ພວກເຂົາຕ້ອງເຮັດໃນສະໄໝນີ້ເນາະ, ການດູແລວິຫານຂອງອົງພະຜູ້ເປັນເຈົ້າ ຫຼືວ່າໂຄງສ້າງ ຫຼືວ່າການຮັບໃຊ້ ແມ່ນບໍ່? ແລ້ວກໍອີກອັນໜຶ່ງແມ່ນການເບິ່ງແຍງດູແລປະຊາຊົນຂອງອົງພະຜູ້ເປັນເຈົ້າ, ຊ່ວຍເຫຼືອພວກເຂົາໃນສິ່ງທີ່ພວກເຂົາຕ້ອງການ. ພີ່ນ້ອງ, ເຖິງແມ່ນວ່າພວກເຮົາເປັນຊາວເລວີ, ເປັນປະໂລຫິດ, ເປັນຜູ້ເຝົ້າປະຕູ, ເປັນຜູ້ນະມັດສະການ, ເປັນນັກຮ້ອງ, ແຕ່ຖ້າພວກເຮົາພຽງແຕ່ຄິດກ່ຽວກັບໜ້າທີ່ຂອງຊາວເລວີ ແລະ ຖ້າພວກເຮົານຳໃຊ້ສິ່ງນັ້ນກັບພວກເຮົາ, ນັ້ນແມ່ນໜ້າທີ່ຂອງພວກເຮົາ. ຖ້າພວກເຮົາ, ຂ້າພະເຈົ້າໝາຍຄວາມວ່າ, ຖ້າພວກພຽງແຕ່ໃຊ້ໜ້າທີ່ຂອງຊາວເລວີໃນຊີວິດຂອງພວກເຮົາ ກັບປະຊາຊົນ, ກັບຜູ້ຄົນ, ເຮົາຈຳເປັນຕ້ອງໄດ້ຮັກສາພະວິຫານຂອງອົງພະຜູ້ເປັນເຈົ້າ, ຄຣິສຕະຈັກຂອງພະອົງ, ຮັບໃຊ້ອົງພະຜູ້ເປັນເຈົ້າໃຫ້ດີ. ແຕ່ນັ້ນບໍ່ແມ່ນທຸກຢ່າງກ່ຽວກັບໜ້າທີ່ຂອງຊາວເລວີ. ພວກເຮົາຕ້ອງໄດ້ດູແລຊຸມຊົນຂອງອົງພະຜູ້ເປັນເຈົ້າເຊັ່ນດຽວກັນ. ຜູ້ຄົນຂ້າງນອກ, ຜູ້ຄົນໃນໂລກຍັງຕ້ອງການການດູແລຈາກພວກເຮົາເຊັ່ນກັນເນາະ. ດັ່ງນັ້ນ ໃນຖານະທີ່ພວກເຮົາເປັນຄົນເລວີຂອງອົງພະຜູ້ເປັນເຈົ້າ, ໃນຖານະທີ່ພວກເຮົາເປັນເລວີຜູ້ເຮັດວຽກໃນພະວິຫານເພື່ອພະເຢຊູຄຣິດ ແລະ ເພື່ອພະບິດາຂອງພວກເຮົາ, ຂ້າພະເຈົ້າອະທິຖານວ່າ ຂໍໃຫ້ພວກເຮົາທຸກຄົນທີ່ມາໃນວັນນີ້ ອະທິຖານວ່າ ຂໍໃຫ້ພີ່ນ້ອງທຸກຄົນໄດ້ຮັບພະພອນ ແລະ ບັນຫາທັງໝົດທີ່ພີ່ນ້ອງປະເຊີນຢູ່ໃນວັນນີ້ ໄດ້ຮັບການແກ້ໄຂໂດຍລິດອຳນາດຂອງອົງພະເຢຊູຄຣິດ. ຜູ້ທີ່ເຂົ້າຮ່ວມກັບພວກເຮົາທາງອອນລາຍໃນວັນນີ້, ເນື່ອງຈາກພີ່ນ້ອງບໍ່ສາມາດມາຮ່ວມເຊິ່ງໜ້າໄດ້, ຂ້າພະເຈົ້າອະທິຖານວ່າຂໍໃຫ້ພີ່ນ້ອງມີສະຖານະການທີ່ດີຂຶ້ນ ແລະ ດີຂຶ້ນໃນມື້ຕໍ່ໆໄປ, ເພື່ອວ່າໃນຄັ້ງຕໍ່ໆໄປ ພີ່ນ້ອງຈະສາມາດມາໂບດໄດ້, ມາຮ່ວມກັນນະມັດສະການພະເຈົ້າໃນຄຣິສຕະຈັກແຫ່ງນີ້ ແລະ ໃຊ້ໂອກາດນີ້ເພື່ອຮັບໃຊ້ອົງພະຜູ້ເປັນເຈົ້າ, ຮັບໃຊ້ພະເຢຊູຄຣິດ, ໃຊ້ໂອກາດນີ້ເພື່ອຈະຮັບໃຊ້ເບິ່ງແຍງຜູ້ຄົນໃນຄຣິສຕະຈັກຂອງພະອົງ. ຂ້າພະເຈົ້າອະທິຖານວ່າຂໍໃຫ້ພີ່ນ້ອງທຸກໆຄົນໄດ້ຮັບພະພອນຈາກພະເຈົ້າຕັ້ງແຕ່ມື້ນີ້ເປັນຕົ້ນໄປ ແລະ ຕະຫຼອດໄປເປັນນິດ. ອາແມນ.